ພະຍົບຂົນປະຊາຊົນພູກອງບ້ານໃໝ່ ເຂົ້າມາເມືອງສະໜາມໄຊເດີພີ່ນ້ອງເອີຍ. ນ້ຳຖ້ວມແຮງ. ຕອນນີ້ກຳລັງອົບພະຍົບຂົນປະຊາຊົນພູກອງບ້ານໃໝ່ ເຂົ້າມາເມືອງສະໜາມໄຊເດີພີ່ນ້ອງເອີຍ. ນ້ຳຖ້ວມແຮງ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ນີ້ຄືລາຍການຊາວໜຸ່ມລາວ ພໍ່ແມ່ພີ່ນ້ອງ. ມື້ນີ້ກໍອອກອາກາດໃນວັນທີ 24 ເນາະ ເດືອນ 7 ປີ 2018 ກໍເປັນມື້ທີ່ວ່າອັນໜັກອົກໜັກໃຈສຳລັບພໍ່ແມ່ພີ່ນ້ອງຊາວອັດຕະປືຫັ້ນ ທີ່ວ່ານ້ຳຖ້ວມ ພໍ່ແມ່ພີ່ນ້ອງ. ເພາະວ່າເຂື່ອນເຊປຽນຫັ້ນ ທີ່ວ່າຢູ່ປາກຊ່ອງເມືອງຈຳປາສັກ ເມືອງຈຳປາສັກຫັ້ນ ໄດ້ແຕກ ພໍ່ແມ່ພີ່ນ້ອງ. ເປັນເຂື່ອນເຊປຽນ ພໍ່ແມ່ພີ່ນ້ອງ ແຕກ ແຕກແລ້ວເປັນຈັ່ງໃດ? ເຊປຽນເຊນ້ຳນ້ອຍນີ້ ບາງຄົນກໍຊິບໍ່ເຂົ້າໃຈວ່າເຊປຽນເຊນ້ຳນ້ອຍນີ້ແມ່ນເປັນເຂື່ອນແບບໃດ? ເຊປຽນເຊນ້ຳນ້ອຍນີ້ແມ່ນເຂື່ອນທີ່ວ່າໄດ້ຮັບການສຳປະທານ ອັນບໍ່ແມ່ນການຮັບສຳປະທານ ພໍ່ແມ່ພີ່ນ້ອງ ແມ່ນການອັນເຮັດຂອງພັກຂອງລັດນີ້ ແລ້ວກໍໄປຂາຍໃຫ້ພວກອັນຄົນທີ່ວ່າຢູ່ໄທຫັ້ນ ນາຍທຶນໄທຫັ້ນ ພໍ່ແມ່ພີ່ນ້ອງ. ດັ່ງນັ້ນ ເມື່ອເຂື່ອນແຕກແລ້ວ ພໍ່ແມ່ພີ່ນ້ອງ ເຂື່ອນແຕກແລ້ວ ໃນປັດຈຸບັນນີ້ເຂື່ອນແຕກ ເຊປຽນເຊນ້ຳນ້ອຍນີ້ ແຕກແລ້ວ ເຮັດໃຫ້ນ້ຳຫັ້ນທະລັກໄຫຼເຂົ້າສູ່ອັນເຂດປາກຊ່ອງ ກໍມີຢູ່ອັນເຂດໄຮແລນ ພໍ່ແມ່ພີ່ນ້ອງ ທີ່ວ່າເປັນບ່ອນທີ່ພໍ່ແມ່ປະຊາຊົນເຮົາຫັ້ນທຳມາຫາກິນ ປູກກາເຟ ພໍ່ແມ່ພີ່ນ້ອງ ອັນນັ້ນກໍຖ້ວມຈົນວ່າບໍ່ເຫັນກົກກາເຟ. ແຕ່ວ່າທີ່ວ່າຖ້ວມໜັກທີ່ສຸດແມ່ນຢູ່ອັດຕະປື ພໍ່ແມ່ພີ່ນ້ອງ. ປັດຈຸບັນນີ້ກະອັນຄົບ 24 ຊົ່ວໂມງ ກໍມີຄົນເສຍຊີວິດຢູ່ປະມານ 100 ປາຍກວ່າຄົນ ພໍ່ແມ່ພີ່ນ້ອງ. ອັນນີ້ເປັນສິ່ງທີ່ວ່າອັນເສົ້າສະຫຼົດໃຈທີ່ສຸດ. ດັ່ງນັ້ນ ຊາວໜຸ່ມລາວເຮົາ ຊາວໜຸ່ມລາວເຮົານີ້ຈຶ່ງຊິໄດ້ອອກມາປາກມາເວົ້າ ກ່ຽວກັບບັນຫານີ້ແຫຼະ ພໍ່ແມ່ພີ່ນ້ອງ. ບັນຫາທີ່ວ່ານ້ຳຖ້ວມເຊປຽນເຊນ້ຳນ້ອຍນີ້ ບໍ່ແມ່ນມີບັນຫາສະເພາະແຕ່ປັດຈຸບັນນີ້ໃດ໋ ມີຕັ້ງແຕ່ອະດີດ ພໍ່ແມ່ພີ່ນ້ອງ. ນັບຕັ້ງແຕ່ການເຂົ້າມາສຳປະທານເຮັດເຂື່ອນຫັ້ນ ນັບຕັ້ງແຕ່ນັ້ນມາພຸ້ນ ພໍ່ແມ່ພີ່ນ້ອງ ການສຳປະທານເຮັດເຂື່ອນແມ່ນມີບັນຫາຕັ້ງແຕ່ຕົ້ນ. ພໍ່ແມ່ປະຊາຊົນເຮົາແມ່ນຄັດຄ້ານທີ່ສຸດ. ເຫດໃດຈຶ່ງວ່າຄັດຄ້ານ? ອັນນີ້ພວກເຮົາມີຫຼັກຖານ ມີພະຍານເນາະ. ໃນປີນັ້ນຫັ້ນ ທີ່ວ່າພໍ່ແມ່ປະຊາຊົນເຮົາຄັດຄ້ານ ທີ່ວ່າເຂົາເຈົ້າສັ່ງໃຫ້ພໍ່ແມ່ປະຊາຊົນເຮົາອົບພະຍົບໜີ ເພາະວ່າເຂົາເຈົ້າສຳປະທານເອົາເຮັດເຂື່ອນແລ້ວ ແຕ່ວ່າພໍ່ແມ່ປະຊາຊົນເຮົາຄັດຄ້ານບໍ່ໃຫ້ເຮັດ ຍ້ອນວ່າຢ້ານນ້ຳຖ້ວມ ນ້ຳແຕກນີ້ແຫຼະ ເຂື່ອນແຕກ. ສຸດທ້າຍກໍບໍ່ຫວິດປາກ ຫວິດສົບ ພໍ່ແມ່ພີ່ນ້ອງເຮົາເວົ້າ. ອັນນີ້ນີ້ແຫຼະບາບທີ່ມັນເຮັດຫັ້ນ ພໍ່ແມ່ພີ່ນ້ອງເຮົາ. ດັ່ງນັ້ນ ຂ້າພະເຈົ້າຈຶ່ງຢາກສະແດງຫຼັກຖານທີ່ວ່າພໍ່ແມ່ປະຊາຊົນເຮົາຄັດຄ້ານໃນສະໄໝນັ້ນ ທີ່ວ່າພວກມັນເຮັດການສຳປະທານເຂື່ອນນີ້. ເຈົ້າ ກໍຢາກໃຫ້ພໍ່ແມ່ພີ່ນ້ອງເຮົາເບິ່ງນຳກັນເດີ ອັນນີ້ເດີ. ບັນດາທ່ານ, ປະຊາຊົນຫຼາຍກວ່າ 100 ຄອບຄົວ ຢູ່ບ້ານນ້ຳກົງ, ບ້ານສາລະສິນ, ບ້ານເຊນ້ຳນ້ອຍ ແລະ ບ້ານຫ້ວຍຊອຍ ຢູ່ເມືອງປາກຊ່ອງ ແຂວງຈຳປາສັກ ອອກມາຮຽກຮ້ອງຂໍຄວາມເປັນທຳເລື່ອງການຈ່າຍຄ່າຊົດເຊີຍ ໃນກໍລະນີທີ່ເຂົາເຈົ້າຕ້ອງເສຍທີ່ດິນ ແລະ ຕ້ອງໄດ້ຍົກຍ້າຍອອກຈາກພື້ນທີ່ໂຄງການເຂື່ອນໄຟຟ້າເຊປຽນ-ເຊນ້ຳນ້ອຍ. ໃນຂະນະທີ່ນັກວິຊາການທາງດ້ານກົດໝາຍກໍໃຫ້ທັດສະນະວ່າ ຄັນຖ້າວ່າປະຊາຊົນບໍ່ໄດ້ຮັບຄວາມເດືອດຮ້ອນແທ້ໆ ເຂົາເຈົ້າກໍຄົງຈະບໍ່ອອກມາຮຽກຮ້ອງຄວາມເປັນທຳແບບນີ້. ແນວໂຮມບ້ານນ້ຳເລັງ ອັນນີ້ຄືວ່າຕາງໜ້າປະຊາຊົນຫັ້ນແຫຼະ ຕາມໄດ້ຍິນຫາງສຽງຂອງປະຊາຊົນນີ້ ໜຶ່ງຄືເພິ່ນວ່າຫັ້ນແຫຼະ ການຍົກຍ້າຍນີ້ ເນື້ອທີ່ດິນທຳການຜະລິດຍັງ ທາງໂຄງການບໍ່ຕອບສະໜອງໄດ້ ຕາມຈິດໃຈຂອງປະຊາຊົນ. ປະຊາຊົນນີ້ນັບມື້ນັບຂະຫຍາຍເດ້ ລູກຫຼານທຳການຜະລິດ ບໍ່ມີບ່ອນທຳການຜະລິດ. ຂ້າພະເຈົ້ານີ້ຊື່ນາງເບັນ ເປັນພໍ່ແມ່ປະຊາຊົນຢູ່ບ້ານຫ້ວຍຊອຍນີ້ແຫຼະ ທີ່ຖືກຜົນກະທົບຈາກໂຄງການເຂື່ອນໄຟຟ້າເຊປຽນ-ເຊນ້ຳນ້ອຍ. ເພາະວ່າຂ້າພະເຈົ້ານີ້ສົນໃຈຫຼາຍ ເພາະວ່າຄ່າຊົດເຊີຍນີ້ຕົກຕ່ຳຫຼາຍ ບໍ່ເໝາະສົມທີ່ຄວາມເປັນກັບເຫື່ອແຮງທີ່ເຮົາເຮັດນີ້ແຫຼະ ບໍ່ເໝາະສົມ. ແຕ່ຂ້າພະເຈົ້ານີ້ບໍ່ຢາກເອົາຄ່າຊົດເຊີຍ ຂ້າພະເຈົ້າໄດ້ຢາກຕໍ່ລອງຄວາມເປັນທຳ ແລະ ຕາມດຳລັດຂອງນາຍົກໃຫ້ທີ່ວາງໄວ້. ສ່ວນວ່າທັດສະນະນັກວິຊາການທາງດ້ານກົດໝາຍຂອງລາວ ທ່ານໜຶ່ງກໍໃຫ້ເຫດຜົນວ່າ ຄັນຖ້າວ່າປະຊາຊົນບໍ່ໄດ້ຮັບຄວາມເດືອດຮ້ອນແທ້ໆ ເຂົາເຈົ້າກໍຄົງຈະບໍ່ອອກມາຮ້ອງທຸກແບບນີ້. ປະຊາຊົນຫັ້ນນະ ມັນບໍ່ມີໃຜຢູ່ເບື້ອງຫຼັງເຂົາດອກ ແລ້ວບໍ່ອີ່ຫຼີເຂົາກໍບໍ່ກ້າອອກມາດອກ. ມັນເດືອດຮ້ອນແທ້ ໂຕນີ້ເປັນການສວຍໂອກາດ ເພາະວ່າການເຮັດເຂື່ອນນີ້ມັນຕ້ອງມີເສັ້ນສາຍຢູ່ເບື້ອງຫຼັງແນ່ນອນ. ສະນັ້ນ ບໍ່ຢາກໃຫ້ໃຊ້ເສັ້ນສາຍໂຕນີ້ມາສ້າງຄວາມເດືອດຮ້ອນໃຫ້ປະຊາຊົນ. ຢາກໃຫ້ແກ້ກັບໜ່ວຍງານທີ່ກ່ຽວຂ້ອງ. ໂຕນີ້ຄິດວ່ານາຍົກລາວຄືຊິບໍ່ຫຼິ້ນນຳດອກ. ທັດສະນະຂ້າພະເຈົ້າ ຂ້າພະເຈົ້າຄິດວ່າມັນຕ້ອງມີແທ້ ໂຕນີ້ບໍ່ມີແທ້ ເຂົາບໍ່ອອກມາດອກປະຊາຊົນ. ຈັ່ງໃດກໍແມ່ນແນວນັ້ນແຫຼະ ເທົ່າທີ່ຂ້າພະເຈົ້າເຫັນມານະ. ຂ້າພະເຈົ້າຄິດວ່າແນວນັ້ນ ເປັນໄປບໍ່ໄດ້ເດັດຂາດ ແລະ ເຂົາກໍບໍ່ກ້າອອກມາ ເພາະວ່າຜູ້ສຳປະທານ ຜູ້ນາຍທຶນນະ ມີທັງອຳນາດ ມີທັງເງິນ ເຂົາອອກມາເຂົາກໍສ່ຽງຢູ່ແລ້ວ ສູ້ອຳນາດ ສູ້ເງິນ ສູ້ກົດໝາຍບໍ່ແຮງແລ້ວ ອອກມານີ້ຄືແມ່ນ ເອເຊຍເສລີໄດ້ພະຍາຍາມຕິດຕໍ່ສອບຖາມທ່ານ ອະລຸນ ແສງມະນີ ເຈົ້າໜ້າທີ່ຜູ້ທີ່ຮັບຜິດຊອບວຽກງານຍົກຍ້າຍ ແລະ ຈັດສັນປະຊາຊົນອອກຈາກພື້ນທີ່ໂຄງການເຂື່ອນໄຟຟ້າເຊປຽນ-ເຊນ້ຳນ້ອຍ ໃນອາທິດທີ່ຜ່ານມາ, ແຕ່ທ່ານບໍ່ຮັບໂທລະສັບ. ແຕ່ສິ່ງທີ່ໜ້າສົນໃຈໄປກວ່ານັ້ນກໍຄືວ່າ ປະຊາຊົນທີ່ອອກມາຮ້ອງທຸກນັ້ນ ຈະໄດ້ຮັບຄ່າຊົດເຊີຍຢ່າງເໝາະສົມ ຕາມດຳລັດ 192 ວ່າດ້ວຍການຈ່າຍຄ່າທົດແທນການຍົກຍ້າຍຈັດສັນປະຊາຊົນອອກຈາກພື້ນທີ່ໂຄງການຫຼືບໍ່? ເພາະດ້ວຍຄ່າຊົດເຊີຍຄ່າເສຍຫາຍນັ້ນ ເປັນເນື້ອໃນທີ່ຮັດກຸມ, ແຕ່ບັນຫາມັນກໍຄືວ່າ ການຈ່າຍຄ່າຊົດເຊີຍເປັນອີກແບບໜຶ່ງ, ໃນຂະນະທີ່ເນື້ອໃນຂອງດຳລັດວ່າດ້ວຍການທົດແທນຄ່າເສຍຫາຍເປັນອີກແບບໜຶ່ງ. ເມື່ອເປັນແນວນີ້, ປະຊາຊົນຈະໄດ້ຮັບຄວາມເປັນທຳໄດ້ແນວໃດ? ເຈົ້າ ນີ້ກໍແມ່ນພໍ່ແມ່ພີ່ນ້ອງເຮົາເນາະ ໃນປີນັ້ນຫັ້ນ ທີ່ວ່າອອກມາປາກມາເວົ້າຄັດຄ້ານຕໍ່ການເຮັດເຂື່ອນນີ້ ການສຳປະທານເຂື່ອນນີ້ ບໍ່ແມ່ນນ້ອຍໆ ຊາວເຂດບ້ານນ້ຳນ້ອຍ ບ້ານເຊປຽນ ແລ້ວກໍຫຼາຍໆໝູ່ບ້ານອ້ອມຂ້າງ ຄັດຄ້ານຢ່າງສຸດໃຈ ພໍ່ແມ່ພີ່ນ້ອງ ພາກັນອອກມາຮຽກຮ້ອງ ອອກມາໃຫ້ອັນທວງ. ສຸດທ້າຍແລ້ວແມ່ນຫຍັງ? ສຸດທ້າຍກໍບໍ່ຟັງພໍ່ແມ່ປະຊາຊົນ ຂັບໄລ່ພໍ່ແມ່ປະຊາຊົນເຮົາໜີຈາກຫັ້ນ. ສຸດທ້າຍພໍ່ແມ່ປະຊາຊົນເຮົາກໍໜີຈາກຫັ້ນຫັ້ນ ດ້ວຍໃຈທີ່ວ່າບໍ່ຢາກຈາກບ້ານ ບໍ່ຢາກຈາກເມືອງ ບໍ່ຢາກຈາກແຜ່ນດິນ. ດັ່ງນັ້ນ ປັດຈຸບັນນີ້ກໍຍັງບໍ່ຫວິດ ສົບຂອງພໍ່ແມ່ປະຊາຊົນເຮົາທີ່ເວົ້າວ່າຢ້ານເຂື່ອນນ້ຳມັນແຕກ ຢ້ານເຂື່ອນແຕກໃສ່ພໍ່ແມ່ປະຊາຊົນ ໃສ່ບ້ານເຮືອນບ້ານຊ່ອງພໍ່ແມ່ປະຊາຊົນ ບໍ່ວິດປາກບໍ່ວິດສົບພໍ່ແມ່ພີ່ນ້ອງເຮົາ. ປັດຈຸບັນນີ້ກໍແຕກອີ່ຫຼີບາດນີ້ ເຮັດຈັ່ງໃດບາດນີ້ ແຕກອີ່ຫຼີເດ້ບາດນີ້ ເຮັດ ບໍ່ແມ່ນແຕ່ສະເພາະແຕ່ບ້ານອ້ອມຂ້າງ ຮອດອັດຕະປືພຸ້ນ ບໍ່ແມ່ນນ້ອຍໆ ອັນນີ້. ເມື່ອເປັນດັ່ງນັ້ນແລ້ວ ເມື່ອເປັນດັ່ງນັ້ນແລ້ວ ເມື່ອແຕກໃສ່ແນວນັ້ນ ເຈົ້ານາຍເດ ເຮັດຈັ່ງໃດບາດນີ້ ພໍ່ແມ່ພີ່ນ້ອງ? ຂ້າພະເຈົ້າຢາກໃຫ້ເບິ່ງເຈົ້ານາຍທັງຫຼາຍຫັ້ນ ເມື່ອເຂື່ອນແຕກແລ້ວ ພວກເພິ່ນເຮັດຫຍັງຢູ່? ຂ້າພະເຈົ້າມີຄລິບໃຫ້ເບິ່ງເດີ ອັນນີ້ ເຂື່ອນແຕກແລ້ວວ່າພວກເຈົ້ານາຍເຮັດຫຍັງຢູ່? ນີ້ນະ ດຽວຈັບມາໃສ່ກ່ອນບາດໜຶ່ງ ດຽວປິ່ນມາຫາຂ້ອຍ ອັນນັ້ນ ອັນນີ້ມັນ ທ່ານບລິນເພິ່ນລົງມາຢ້ຽມຢາມ ຕົວບ່ອນມັນແຕກ ເຂື່ອນແດມບີຂອງເຊນ້ຳນ້ອຍ. ວ່າອ່າງຢູ່ພຸ້ນບໍ່ນີ້? ອ່າງຢູ່ພຸ້ນ. ໂອ້ ບ່ອນນີ້ ມັນຢູ່ແລ້ວ ມັນຢູ່ແລ້ວນີ້ ຕົວນີ້ມັນລົງຕົວນີ້ໄດ໋ນີ້ ຕົວນີ້ ເຫັນບໍ່? ພໍ່ແມ່ພີ່ນ້ອງ ເຂື່ອນແຕກແລ້ວ ພວກເຈົ້ານາຍນີ້ເຮັດຫຍັງບໍ່ໄດ້ ມີແຕ່ໄປຢືນເບິ່ງ ພາກັນຖ່າຍຮູບ. ໂອ້ ພູມໃຈແທ້ບໍ່ ປະຊາຊົນຕາຍຫຼາຍຮ້ອຍກວ່າຊີວິດ ພໍ່ແມ່ພີ່ນ້ອງ. ດັ່ງທີ່ເຫັນໃນຄລິບໜ້າຈໍນີ້ແຫຼະ ພໍ່ແມ່ພີ່ນ້ອງ ເບິ່ງເອົາເດີ. ເຈົ້ານາຍເຮັດຫຍັງໄດ້ ຢູ່ໃນຫັ້ນໝົດແລ້ວ ເຈົ້ານາຍ ເຈົ້າແຂວງ ເຈົ້າເມືອງຫັ້ນ ຢູ່ໃນຫັ້ນໝົດແລ້ວ. ພາກັນເຮັດຫຍັງ? ຖ່າຍຮູບ. ອັນນີ້ເປັນສິ່ງທີ່ເຫັນແລ້ວບໍ່ໜ້າພູມໃຈກັບພວກພັກລັດທີ່ວ່າເຮັດນີ້. ພໍ່ແມ່ປະຊາຊົນເຂດຝັ່ງນັ້ນ ຝັ່ງອັດຕະປືຫັ້ນ ແມ່ນໄດ້ຕັດຂາດການເຊື່ອມຕໍ່ຈາກສູ່ໂລກພາຍນອກຫັ້ນ. ດັ່ງທີ່ເຫັນນີ້ແຫຼະ ເສັ້ນທາງ ພໍ່ແມ່ພີ່ນ້ອງ ຂ້າມໄປອັດຕະປືຫັ້ນ ນີ້ແມ່ນເສັ້ນທາງອັນຫ້ວຍເຊນ້ຳນ້ອຍ ພໍ່ແມ່ພີ່ນ້ອງ ທີ່ໄຫຼລົງມາສູ່ອັນນ້ຳເຊ ພໍ່ແມ່ພີ່ນ້ອງ. ນີ້ແຫຼະ ຖ້າວ່າຜູ້ໃດມາອັດຕະປືຫັ້ນ ແມ່ນຊິໄດ້ຂີ່ບັກຢູ່ນີ້ນີ້ແຫຼະ ບັກຢູ່ນີ້ ແລ້ວກໍຂ້າມໄປອັດຕະປື. ເຂົາເອີ້ນວ່າຫ້ວຍເຊນ້ຳນ້ອຍ ພໍ່ແມ່ພີ່ນ້ອງ ເຊນ້ຳນ້ອຍ. ດັ່ງນັ້ນ ເຈົ້ານາຍຕ່າງໆຫັ້ນ ເປັນຈັ່ງຊີ້ແລ້ວ ເຮັດຫຍັງບໍ່ໄດ້ ມີແຕ່ພາກັນຖ່າຍຮູບ ໂອ້ອວດວ່າຕົວເອງມາຢູ່ຈຸດເກີດເຫດ. ສຸດທ້າຍພໍ່ແມ່ປະຊາຊົນຝັ່ງນັ້ນພາກັນບາດເຈັບລົ້ມຕາຍ ບາງຄົນກໍຢູ່ໃນກົກໄມ້ພຸ້ນ ພໍ່ແມ່ພີ່ນ້ອງ ບໍ່ໄດ້ລົງຈັກເທື່ອ ບໍ່ມີພາກສ່ວນມາກ່ຽວຂ້ອງມາອັນອົບພະຍົບ. ພໍ່ແມ່ປະຊາຊົນຕິດລົດຕອກໆ ຕິດລົດໄຖ ພາກັນອົບພະຍົບໄປເອງ ໄປຢູ່ໂຮງຮຽນຫຼັງນ້ອຍໆຫັ້ນ ໂຮງຮຽນຍີ່ປຸ່ນເຮັດໃຫ້ ພໍ່ແມ່ພີ່ນ້ອງ ຢູ່ເທິງຫຼັງຄາ. ອັນນີ້ນີ້ແຫຼະເປັນທີ່ໜ້າເປັນຫ່ວງ ພໍ່ແມ່ພີ່ນ້ອງ. ພັກລັດເຮັດຫຍັງຢູ່ອັນນີ້ ພາກັນມາຖ່າຍຮູບ. ດັ່ງນັ້ນ ຊາວໜຸ່ມລາວເຮົາຫັ້ນ ຈຶ່ງຊິໄດ້ອອກມາປາກມາເວົ້າມື້ນີ້ນີ້ແຫຼະ ພໍ່ແມ່ພີ່ນ້ອງ. ມັນເກັບກົດມາດົນຫຼາຍ ຄັນເວົ້າເລື່ອງອັນນີ້. ເຈົ້າ ຕໍ່ໄປກະຂໍເຊີນທ່ານຜູ້ກ້າເລີຍເດີ ຂໍເຊີນເລີຍເດີ. ອາໂລ ຢູ່ບໍ່ເດເນາະ? ສະບາຍດີ. ເຈົ້າ ເຈົ້າ ຂໍເຊີນເລີຍເດີ. ສະບາຍດີເດີ ຂ້ານ້ອຍ. ສະບາຍດີເນາະ ພໍ່ແມ່ພີ່ນ້ອງປະຊາຊົນ. ທຸກຜູ້ທຸກຄົນທີ່ໄດ້ເຂົ້າມາຮັບຟັງພວກເຮົາເວົ້າເລື່ອງບັນຫານີ້ແຫຼະ ໄປຟັງເຮົາ ແລ້ວຄິດວ່າຊິເກີດອີ່ຫຼີ ພໍ່ແມ່ພີ່ນ້ອງ ແລ້ວມັນກໍເກີດອີ່ຫຼີ ເຫັນບໍ່? ປັດຈຸບັນນີ້ຕາຍໄປເທົ່າໃດ ແຕ່ວ່າລາຍງານອອກມາແລ້ວວ່າໄພພິບັດນ້ຳຖ້ວມຕາຍໄປ 70 ກວ່າຄົນ ພໍ່ແມ່ພີ່ນ້ອງ ຕາຍໄປ 70 ກວ່າຄົນ ແຕ່ໃນອັນແທ້ຈິງແລ້ວອາດຊິຫຼາຍຮ້ອຍຄົນເດີພີ່ນ້ອງເອີຍ ຫຼາຍໆຮ້ອຍ ທີ່ຕ້ອງສັງເວີຍຊີວິດນີ້ໃຫ້ແກ່ເຂື່ອນ ແກ່ຜົນປະໂຫຍດຂອງພັກລັດຖະບານ ພໍ່ແມ່ພີ່ນ້ອງ ທີ່ສັງເວີຍຊີວິດນີ້ໃຫ້ແກ່ພວກພັກລັດຖະບານນີ້ ທີ່ຫວັງແຕ່ຜົນປະໂຫຍດ ບໍ່ຄິດຂອງພໍ່ແມ່ພີ່ນ້ອງປະຊາຊົນ ອັນຄືເຫັນຫັ້ນແຫຼະເນາະ ເລື່ອງໄພພິບັດນ້ຳຖ້ວມ ພໍ່ແມ່ພີ່ນ້ອງ ຂ້າພະເຈົ້າກໍບໍ່ຢາກພໍໃຈເນາະ ທີ່ວ່າໄດ້ເຫັນແບບນີ້ ມັນໜ້າເສົ້າໃຈຫຼາຍ ພໍ່ແມ່ພີ່ນ້ອງ ໜ້າສົງສານຫຼາຍ ແລະ ຄິດນ້ອຍໃຈຫຼາຍເນາະ ທີ່ວ່າມັນມາເຈີກັບປະຊາຊົນລາວ ພໍ່ແມ່ພີ່ນ້ອງ ແຕ່ວ່າພວກມັນນີ້ຂ້າຄົນທາງອ້ອມເດ້ ພໍ່ແມ່ພີ່ນ້ອງເອີຍ ຄັນເຮົາເຫັນ ກໍຄືເຫັນກັນຫັ້ນແຫຼະເນາະ ທີ່ວ່າເຮົາເຫັນກັນ ຄລິບທີ່ວ່າຫຼຸດລອດອອກມາ ມັນກໍແຄ່ເປືອກນອກ ທີ່ຂ້າພະເຈົ້າເວົ້າມາຫຼາຍເທື່ອແລ້ວ ເລື່ອງບັນຫາຈຸດນີ້ ເຮົາຄວນຊິແກ້ໄຂບັນຫາແບບໃດ? ປັດຈຸບັນນີ້ແມ່ນວ່າປະຊາຊົນຊ່ອຍເຫຼືອຕົວເອງເດີ ພາກລັດນີ້ ບໍ່ມີພາກສ່ວນທີ່ກ່ຽວຂ້ອງ ບໍ່ມີພາກສ່ວນໃດມາຊ່ອຍເຫຼືອປະຊາຊົນເລີຍ ມີແຕ່ພວກເຫຼືອກັນເອງ ປັດຈຸບັນນີ້ ຕັ້ງແຕ່ອະດີດຈົນຮອດປັດຈຸບັນນີ້ ແມ່ນວ່າພວກຊ່ອຍເຫຼືອກັນເອງ ການພັດທະນາ ຫຼືວ່າມັນມີຫວັງແຕ່ວ່າມາສ້າງເປັນຕົວບັນຫາໃຫ້ແກ່ປະຊາຊົນ. ເຈົ້າ. ກໍຄືພວກເຫັນກັນຫັ້ນແຫຼະ ແຕ່ວ່າເຂື່ອນທີໜຶ່ງນີ້ແຕກໄປແລ້ວ ພໍ່ແມ່ພີ່ນ້ອງ ໄດ້ຂ່າວວ່າເຂື່ອນທີສອງກຳລັງຊິແຕກອີກ ພໍ່ແມ່ພີ່ນ້ອງ ແລະ ຖ້າວ່າເຂື່ອນທີສອງແລ້ວ ກໍຕ້ອງມີເຂື່ອນຕໍ່ໄປ ແລະ ອີກຈັກສິບປີຈະຕ້ອງສັງເວີຍໃຫ້ແກ່ຜົນປະໂຫຍດຂອງພັກລັດຖະບານຮຸ່ນຫວຽດນາມນີ້. ເຈົ້າ. ພໍ່ແມ່ພີ່ນ້ອງ. ຮັລໂຫຼ ທ່ານຜູ້ກ້າເວົ້າ ຮັລໂຫຼ ທ່ານຜູ້ກ້າເວົ້າແຮງໆອີກໄດ້ບໍ່? ເພາະວ່າຕອນນີ້ມີຄົນຕິດຕາມຊົມຢູ່ປະມານ 100 ຄົນເນາະ ຢາກໃຫ້ທ່ານຜູ້ກ້າເວົ້າແຮງໆອີກ. ໂດຍ ປັດຈຸບັນນີ້ແມ່ນຫຍັງ ຜົນກະທົບທີ່ຢູ່ໃນປະເທດເຮົານີ້ ບໍ່ໄດ້ມີແຕ່ແຂວງດຽວນີ້ ພໍ່ແມ່ພີ່ນ້ອງ ແຕ່ວ່າໜັກທີ່ສຸດ ເຖິງການສູນເສຍກໍຄືແຂວງອັດຕະປື ແຕ່ວ່າຄຳມ່ວນ ສະຫວັນນະເຂດນີ້ແມ່ນວ່າໄດ້ຮັບຜົນກະທົບຄືກັນເນາະ ນ້ຳຖ້ວມຄືກັນ ພໍ່ແມ່ພີ່ນ້ອງ ແຕ່ໜັກທີ່ສຸດກໍຄືອັດຕະປື ແຕ່ວ່າປະເທດຂອງເຮົານີ້ ທີ່ວ່າທີວີໄທກໍໄດ້ອອກມາປະກາດຂ່າວ ພໍ່ແມ່ພີ່ນ້ອງ ສື່ສານຈາກຝັ່ງໄທ ໄດ້ປະກາດເປັນສື່ສານທີ່ວ່າໝັ້ນຄົງເນາະ ຫຼາຍຄົນອາດຈະໄດ້ຕິດຕາມ ແລະ ທ່ຽງຕົງ ພໍ່ແມ່ພີ່ນ້ອງ ເພິ່ນກໍໄດ້ເວົ້າອອກມາແລ້ວ ເພິ່ນກໍໄດ້ເຮັດຂ່າວອອກມາແລ້ວ ແລ້ວລັດຖະບານໄປຢູ່ໃສ? ລັດຖະບານໄປຢູ່ໃສ? ນ້ຳຖ້ວມນີ້ຄືບໍ່ອອກມາຮັບຜິດຊອບ? ຄືບໍ່ເຫັນພວກໂຕອອກມາຮັບຜິດຊອບສິ່ງທີ່ພວກໂຕກະທຳລົງໄປນະ? ອອກມາຮັບຜິດຊອບແມ້ ຊີວິດຂອງປະຊາຊົນນະ ໃຫ້ພວກໂຕອອກມາຮັບຜິດຊອບ ມັນສູນເສຍໄປຈັກຊີວິດ ພວກໂຕຕ້ອງໄດ້ຮັບຜິດຊອບໄດ໋. ຄັນຊັ້ນພວກໂຕເປັນລັດຖະບານ ພວກໂຕຊິຂາດຄວາມຮັບຜິດຊອບບໍ່ໄດ້ ພວກໂຕຈະຕ້ອງອອກມາຮັບຜິດຊອບເລື່ອງທີ່ວ່າມັນເກີດຂຶ້ນນີ້ ພາກສ່ວນທີ່ກ່ຽວຂ້ອງນະ ໃຫ້ເຂົ້າໄປເບິ່ງ ອັນນີ້ບໍ່ເຫັນຫຍັງເລີຍ ພາກັນໄປລີ້ຢູ່ ເບິ່ງໃຫ້ປະຊາຊົນຕາຍຜູ້ຄົນ ແຕ່ພວກໂຕນີ້ພາກັນໄປລີ້ ຈັກໄປລີ້ຢູ່ໃສ? ເຈົ້າ. ແລ້ວຜົນກະທົບທີ່ວ່າ ຖ້າວ່າມັນແຕກອີກນະ ພໍ່ແມ່ພີ່ນ້ອງ ຖ້າວ່າມີເຂື່ອນທີສອງ ເຂື່ອນທີສາມແຕກອີກ ປະເທດເພື່ອນບ້ານອາດຈະໄດ້ຮັບຜົນກະທົບ ບໍ່ວ່າຊິເປັນໄທ ຫຼືວ່າກຳປູເຈຍ. ເຈົ້າ ຂອບໃຈຫຼາຍສຳລັບທ່ານຜູ້ກ້າ. ຂ້ານ້ອຍຂໍສະແດງຄວາມຄິດເຫັນສ່ຳນີ້ກ່ອນເດີ. ເຈົ້າ. ພໍ່ແມ່ພີ່ນ້ອງເຮົາ ດັ່ງທີ່ຂ້າພະເຈົ້າເວົ້າແລ້ວ ຕັ້ງແຕ່ຕົ້ນເລີ່ມສຳປະທານເຂື່ອນນີ້ ເຊນ້ຳນ້ອຍ ເຊປຽນນີ້ ພໍ່ແມ່ພີ່ນ້ອງ ປະຊາຊົນບໍ່ໄດ້ເຫັນດີເຫັນງາມຈັກດີ້ ພໍ່ແມ່ປະຊາຊົນເຮົາພາກັນອອກປະທ້ວງ ພໍ່ແມ່ປະຊາຊົນເຮົາພາກັນອອກມາປະທ້ວງ ອອກມາຮຽກຮ້ອງຄວາມເປັນທຳ ພໍ່ແມ່ພີ່ນ້ອງ. ດັ່ງນັ້ນ ພັກລັດຍັງບໍ່ເອົາຫົວຊາ ສຸດທ້າຍລະບໍ່ມົ້ມປາກບໍ່ມົ້ມກະສົບ ພໍ່ແມ່ພີ່ນ້ອງເຮົາ ວ່າເຂື່ອນຊິແຕກໃສ່ ຊິແຕກໃສ່ ສຸດທ້າຍແຕກອີ່ຫຼີຮອດປັດຈຸບັນນີ້. ຄ່າສຳປະທານນະ ຄ່າທີ່ວ່າອັນຊົດເຊີຍດິນດອນຕອນຫຍ້າເຂົາເຈົ້າ ຍັງບໍ່ທັນໄດ້ ຍັງບໍ່ທັນໄດ້ສ່ຳໃດ ການ ຊົດເຊີຍທີ່ດິນຄວາມເສຍຫາຍຫັ້ນນະ ແລ້ວກໍມາປະສົບກັບເຫດການແບບນີ້ອີກ. ອັນນີ້ເທິງເຈັບເທິງເໝັນ ພໍ່ແມ່ພີ່ນ້ອງ. ຄ່າຊົດເຊີຍຕອນສຳປະທານເອົາເຂື່ອນກໍບໍ່ໄດ້ ແລ້ວກໍມາເຈີກັບຜົນກະທົບອີກ. ໂອ້ຍ ແບບນີ້ພໍ່ແມ່ພີ່ນ້ອງ ແຖມຍັງພໍ່ແມ່ພີ່ນ້ອງທາງເຂດອັດຕະປືເຮົາບາດເຈັບລົ້ມຕາຍ ຄົນຕາຍນີ້ຫຼາຍຮ້ອຍຄົນແລ້ວພໍ່ແມ່ພີ່ນ້ອງ. ແຕ່ວ່າພັກລັດນີ້ຄືບໍ່ມີການອອກມາຮັບຜິດຊອບຈັກດີ້. ອັນນີ້ບໍ ພັກລັດ ດັ່ງທີ່ຂ້າພະເຈົ້າໃຫ້ເບິ່ງຫັ້ນ ພັກລັດມັນຢູ່ໃສ? ພັກລັດໄດ້ແຕ່ຢືນຖ່າຍຮູບ ຈັບກ້ອງຫັ້ນ ພໍ່ແມ່ພີ່ນ້ອງ ຢືນຖ່າຍຮູບ ເກັກຫຼໍ່. ອັນນີ້ມັນແມ່ນບໍ່ຜູ້ນຳ ອັນນີ້ພໍ່ແມ່ພີ່ນ້ອງ? ຂ້າພະເຈົ້າຊິເບິ່ງອີກຄັ້ງໜຶ່ງ ມັນແມ່ນບໍ່ຜູ້ນຳນີ້? ອັນນີ້ພໍ່ແມ່ພີ່ນ້ອງເຮົາ ໃຫ້ເບິ່ງເອົານຳກັນ ອັນນີ້ ຜູ້ນຳລາວເປັນແບບໃດ? ນີ້ບໍ່ຜູ້ນຳລາວ ພໍ່ແມ່ພີ່ນ້ອງ ໃຫ້ເບິ່ງເອົາເດີນີ້. ພໍ່ແມ່ປະຊາຊົນເຮົາຝັ່ງນັ້ນບາດເຈັບລົ້ມຕາຍແລ້ວ ແຕ່ວ່າຝັ່ງນີ້ຢູ່ຈັ່ງໃດ? ໂອ້ ຈັບກ້ອງຖ່າຍຮູບ ຢືນໂກ້ກາງຄັນຮົ່ມ ພໍ່ແມ່ພີ່ນ້ອງ ບໍ່ມີຫົວຄິດສະໝອງຊິໄປຊ່ວຍເຫຼືອພໍ່ແມ່ປະຊາຊົນຈັກດີ້. ອັນນີ້ເປັນທີ່ໜ້າລະອາຍໃຈແກ່ປວງຊົນລາວທັງຊາດ. ນີ້ບໍ່ຜູ້ນຳ? ໃຫ້ທຸກທ່ານຄິດເອົາເດີ. ນີ້ບໍ່ຜູ້ນຳລາວ? ນັ້ນ ຈັບຖ່າຍຮູບເສີຍ. ອັນນີ້ພໍ່ແມ່ພີ່ນ້ອງ ດັ່ງນັ້ນ ພໍ່ແມ່ປະຊາຊົນເຮົາບໍ່ຕ້ອງແປກໃຈ ຕັ້ງແຕ່ຕົ້ນຈົນຈົບນີ້. ຕັ້ງແຕ່ເລີ່ມສຳປະທານເຂື່ອນຫັ້ນ ພໍ່ແມ່ປະຊາຊົນເຮົາບໍ່ໄດ້ເຫັນດີເຫັນງາມຈັກດີ້ ບໍ່ໄດ້ເຫັນດີເຫັນງາມ ແຕ່ພວກມັນກໍຍັງກົດຂີ່ຂູດຮີດ ຜະເດັດການຍຶດເອົາດິນດອນຕອນຫຍ້າມາສ້າງເຂື່ອນ. ສຸດທ້າຍເຂື່ອນແຕກ ບໍ່ມົມປາກບໍ່ມົມສົບ ພໍ່ແມ່ພີ່ນ້ອງ. ແລ້ວກໍໃຜໄດ້ຮັບຜົນກະທົບອີກບັດນີ້? ປະຊາຊົນ. ເຈົ້ານາຍຢູ່ໃສ? ພຸ້ນແຫຼະ ເຈົ້ານາຍກໍຢູ່ວຽງຈັນພຸ້ນແຫຼະ ບໍ່ຮັບຮູ້ຫຍັງທັງສິ້ນ. ກວ່າຊິມາຮອດມາເຖິງພໍ່ແມ່ປະຊາຊົນ ພໍ່ແມ່ປະຊາຊົນຕາຍອະນາດແລ້ວ ພໍ່ແມ່ພີ່ນ້ອງ. ດັ່ງນັ້ນ ການສ້າງເຂື່ອນແຕ່ລະບ່ອນຫັ້ນ ຂ້າພະເຈົ້າຂໍບອກຈັ່ງຊີ້ ການຊິສ້າງເຂື່ອນນັ້ນວ່າດີບໍ່? ດີ ພໍ່ແມ່ພີ່ນ້ອງ ຖ້າວ່າໂຄງສ້າງໂຄງລ່າງຫັ້ນໄດ້ມາດຕະຖານ. ພວກນາຍທຶນເຂົາເຈົ້າມາສຳປະທານເອົາ ເຂົາເຈົ້າບໍ່ໄດ້ຄຳນຶງເຖິງຊີວິດການເປັນຢູ່ຂອງພໍ່ແມ່ປະຊາຊົນໃດ. ເຂົາເຈົ້າຄຳນຶງແຕ່ວ່າເຮັດຈັ່ງໃດ ສ້າງຈັ່ງໃດ ເຮັດດ້ວຍວິທີໃດ ມັນຈຶ່ງຊິໃຊ້ຕົ້ນທຶນໜ້ອຍ. ອັນນີ້ເຂົາເຈົ້າຄຳນຶງຈັ່ງຊີ້ໃດ ພໍ່ແມ່ພີ່ນ້ອງ. ບໍ່ວ່າເຈົ້າບໍ່ວ່າຂ້ອຍ ຖ້າຂ້ອຍເປັນນາຍທຶນ ຂ້ອຍກໍເຮັດແບບນີ້. ດັ່ງນັ້ນ ຜູ້ໃດລະຄວນຊິມາເປັນເຈົ້າກີ້ເຈົ້າການນຳກັນ? ກໍຄືພັກ ແລະ ລັດຖະບານນີ້ແຫຼະ ເປັນເຈົ້າກີ້ເຈົ້າການນຳກັນ. ສຸດທ້າຍບໍ່ລົງມາກວດສອບກັນຈັກດີ້ ວ່າເຂື່ອນໄດ້ມາດຕະຖານສ່ຳໃດ ເຮັດໄປຮອດໃສ. ເຂົາເຈົ້າກໍເຮັດປະເຮັດຖິ້ມຫັ້ນແຫຼະ ເຮັດມື້ນີ້ແຕກມື້ອື່ນ ເຮັດມື້ນີ້ແຕກມື້ອື່ນ. ອັນນີ້ພໍ່ແມ່ພີ່ນ້ອງເຮົາ ດັ່ງນັ້ນ ການທີ່ວ່າພັກລັດປ່ອຍປະລະເລີຍແບບນີ້ນີ້ ສ້າງຜົນກະທົບເສຍຫາຍໃຫ້ພໍ່ແມ່ພີ່ນ້ອງເຮົາໜັກໜ່ວງ ນັບຕັ້ງແຕ່ການເລີ່ມຕົ້ນສ້າງພຸ້ນແຫຼະ ແມ່ນບໍ່ໄດ້ເອົາໃຈໃສ່. ພໍ່ແມ່ປະຊາຊົນເຮົາອອກມາຄັດຄ້ານ ກໍຍັງບໍ່ເອົາຫົວຊາ ຂັບໄລ່ພໍ່ແມ່ປະຊາຊົນເຮົາໜີ. ສຸດທ້າຍຜີກໍເຮັດແຫຼະ ພໍ່ແມ່ພີ່ນ້ອງ ຜີສາບຜີແຊ່ງແກ່ລົງນະລົກໝົດ. ຜົນກະທົບ ເສຍດາຍ ຜົນກະທົບມາຢູ່ທີ່ປະຊາຊົນ ເສຍດາຍແທ້ໆ ພໍ່ແມ່ພີ່ນ້ອງ. ຄືບໍ່ເຮັດໃຫ້ຖ້ວມບ້ານເຮືອນພວກພັກພວກລັດນີ້ ເພາະມັນຊິໄດ້ຮູ້ເຖິງຈິດໃຈພໍ່ແມ່ປະຊາຊົນ ທີ່ວ່າເສຍລູກ ເສຍຫຼານ ເສຍຜົວ ເສຍເມຍ ເສຍພໍ່ເຖົ້າ ເສຍແມ່ເຖົ້າ ວ່າມັນເປັນຈັ່ງໃດ. ດັ່ງທີ່ເຫັນໃນຄລິບແຫຼະ ຜູ້ຮ້ອງກໍຮ້ອງ ຜູ້ໄຫ້ກໍໄຫ້ ພໍ່ແມ່ພີ່ນ້ອງ ເປັນຕາອີ່ຕົນເຂົາເຈົ້າ. ຊິອອກມານອກກໍບໍ່ໄດ້ ເພາະວ່າເສັ້ນທາງຖືກຕັດຂາດ. ອອກໄປເຂດອັດຕະປືກໍບໍ່ໄດ້ ເພາະວ່າເມືອງສະໜາມໄຊນີ້ ບາງຄົນອາດຈະບໍ່ຮູ້ ເມືອງສະໜາມໄຊນີ້ ຊິຂ້າມໄປເມືອງສະໜາມໄຊກໍຕ້ອງຂ້າມບັກ ພໍ່ແມ່ພີ່ນ້ອງ ຂ້າມຂົວ. ຈາກເມືອງສະໜາມໄຊຊິຂ້າມໄປຫາເຂດອັດຕະປືອີກ ກໍຂ້າມບັກອີກ ຂ້າມຂົວອີກ. ດັ່ງນັ້ນເມືອງສະໜາມໄຊນີ້ຈຶ່ງປຽບຄືເກາະຄືດອນຫັ້ນແຫຼະ ພໍ່ແມ່ພີ່ນ້ອງ. ເມື່ອນ້ຳຖ້ວມແບບນີ້ ຖ້າແຕ່ວັນຕາຍ ພໍ່ແມ່ພີ່ນ້ອງ, ຂົວຖືກຕັດ ອັນນີ້ມີທາງດຽວຄືໃຊ້ເຮລິຄອບເຕີຫັ້ນໄປອົບພະຍົບພໍ່ແມ່ປະຊາຊົນ. ເຈົ້າ ຕໍ່ໄປກໍຂໍເຊີນເລີຍເດີ ທ່ານເກີດມາສູ່ເດີ ຂໍເຊີນເລີຍເດີທ່ານເດີ. ເຈົ້າ ເຈົ້າ ສະບາຍດີເນາະ ພໍ່ແມ່ພີ່ນ້ອງປະຊາຊົນຄົນລາວເຮົາທັງນອກທັງໃນ ພິເສດກໍທາງໃນນີ້ແຫຼະ ທີ່ວ່າມີຜົນກະທົບຢູ່ ທີ່ວ່າກັນຢູ່ທຸກວັນນີ້ເນາະ ກໍຄືເຫັນກັນແຫຼະ. ຕັ້ງແຕ່ມັນເລີ່ມແລກສ້າງແລ້ວເຂື່ອນນີ້ ພໍ່ແມ່ປະຊາຊົນນີ້ນ້ຳຕາອອກເລືອດ ທີ່ວ່າເຂົາອອກມາຄັດຄ້ານ ແຕ່ໃນປັດຈຸບັນນີ້ ທຸກວັນນີ້ມັນບໍ່ແມ່ນນ້ຳຕາອອກເລືອດໄດ້ພີ່ນ້ອງ. ຄົນຕາຍກໍຕາຍໄປແລ້ວ ແລ້ວລັດຖະບານມັນເຮັດຫຍັງ? ມັນມີໜ່ວຍງານໃດທີ່ລົງໄປຊ່ວຍເຫຼືອພໍ່ແມ່ພີ່ນ້ອງປະຊາຊົນ? ມັນມີຫຍັງທີ່ຈະເພື່ອພໍ່ແມ່ພີ່ນ້ອງປະຊາຊົນ ພີ່ນ້ອງລັດຖະບານອັນນີ້? ມາເຖິງວັນນີ້ນະ ໃຫ້ເຮົາໄດ້ຄິດນຳກັນ ພິຈາລະນານຳກັນ ພໍ່ແມ່ພີ່ນ້ອງປະຊາຊົນທັງປະເທດ ໃຫ້ເຮົາມາພິຈາລະນາໄຕ່ຕອງໃຫ້ດີໆ ວ່າພັກລັດນີ້ມາເຮັດຫຍັງກັບພໍ່ແມ່ພີ່ນ້ອງປະຊາຊົນ ຢ່າງທີ່ວ່າພວກທ່ານເຈີຢູ່ທຸກວັນນີ້. ຄອບຄົວຂອງພັກລັດນີ້ບໍ່ມີຜົນກະທົບຫຍັງ ມັນເລີຍບໍ່ມີຄວາມເດືອດຮ້ອນໃຈອີ່ຫຍັງ. ມັນບໍ່ຄິດໃສ່ຫົວອົກຫົວໃຈຂອງພໍ່ແມ່ປະຊາຊົນ. ພວກນີ້ມັນບໍ່ໄດ້ມາທີ່ວ່າຈະສ້າງສາພັດທະນາ ຫຼືວ່າຈະຊ່ວຍເຫຼືອເກື້ອໜູນພໍ່ແມ່ພີ່ນ້ອງປະຊາຊົນ. ຄືຢ່າງທີ່ເຮົາເຫັນໃນຄົນຕາຍກໍຕາຍ ຄືຢ່າງໃນຄລິບໃນຫຍັງ ເຂົາກໍຮ້ອງໄຫ້ເງິນຄຳເຂົາເຫ່ຍ ບ້ານຖືກເຮືອນຖືກນ້ຳຖ້ວມ ແລ້ວລັດຖະບານນີ້ຊິຫາທາງແກ້ໄຂແບບໃດ ຮັບຜິດຊອບແບບໃດກັບພໍ່ແມ່ພີ່ນ້ອງປະຊາຊົນທີ່ມັນເກີດຂຶ້ນຢູ່ແບບນີ້ ມີບໍ່? ມີບັກໃດທີ່ມັນອອກສະເໜີໜ້າອອກມາທີ່ຈະຮັບຜິດຊອບພໍ່ແມ່ພີ່ນ້ອງປະຊາຊົນທີ່ມັນເສຍຫາຍ? ນີ້ແຫຼະເຮົາໄດ້ເຫັນເຖິງການກະທຳຂອງພັກໃນລັດອັນນີ້ລະພີ່ນ້ອງ. ແລະເປັນຫຍັງເຮົາຈັ່ງຊິໝົກໝຸ່ນຢູ່ກັບມັນ ຢູ່ກັບພວກນີ້? ຖ້າວ່າເຮົາຕາມຫຼັງພວກນີ້ ເຮົາມີແຕ່ຈິບຫາຍ ເຮົາມີແຕ່ຕາຍໄປວັນຂ້າງໜ້າ. ນີ້ຂະໜາດທີ່ວ່າມັນຕັ້ງກຳນົດໄວ້ຍັງບໍ່ຄົບຖ້ວນນະ ເຂື່ອນນະ ມັນຕັ້ງເປົ້າໝາຍໄວ້ນະ 100 ເຂື່ອນ. ແຕ່ຖ້າວ່າ 100 ເຂື່ອນນະ ຄົນລາວເຮົາຊິໄປຢູ່ໃສ? ແລ້ວມັນຊິຕາຍຫຼາຍກວ່ານີ້. ແມ້ກະທັ່ງຂະໜາດນີ້ມັນກໍຍັງສ່ຳນີ້ແລ້ວພີ່ນ້ອງ. ນ້ຳຖ້ວມ ພັກແລະລັດ ຄົນຂອງລາຊະການໄປນັ່ງຢູ່ຫຼັງເຂື່ອນ ຖ່າຍຮູບນັ້ນຮູບນີ້ ພໍ່ແມ່ປະຊາຊົນເດືອດຮ້ອນ ມັນເປັນຫຍັງມັນຈັ່ງບໍ່ໄປເບິ່ງ? ມັນແມ່ນລັດຖະບານຢູ່ບໍ່? ພວກນີ້ມັນເຮັດຫຍັງຢູ່? ໃນການທີ່ວ່າມັນສ້າງເຂື່ອນນີ້ ມັນເຮັດໄດ້ ມັນກໍເຮັດໄດ້ ເພາະວ່າມັນໄປຮັບເງິນສິນບົນຂອງຕ່າງປະເທດມາ. ເຂົາຢາກໄດ້ຫຍັງ ມັນບໍ່ມີສິດຫຍັງທີ່ຈະຄັດຄ້ານ ມັນໃຫ້ເຂົາໄປ. ແລະຜົນທີ່ກະທົບຄືພໍ່ແມ່ພີ່ນ້ອງປະຊາຊົນ ນີ້ເຮົາຄວນມາຄິດນຳກັນ. ພວກນີ້ມັນເຮັດຫຍັງກັນແທ້? ມັນກຳລັງຫຼິ້ນຫຍັງກັບປະຊາຊົນ ປະເທດຊາດບ້ານເມືອງເຮົາ? ມັນກໍແມ່ນຢູ່ວ່າມັນເປັນໄພກະທົບຈາກທຳມະຊາດ ແຕ່ວ່າຜົນກະທົບນີ້ ແຕ່ຖ້າວ່າໄພທຳມະຊາດນີ້ມັນຊິບໍ່ເທົ່າໃດ ບ້ານເມືອງເຮົາ ບ້ານເຮົາມັນບໍ່ມີທະເລ. ແຕ່ຖ້າວ່າມັນບໍ່ມີເຂື່ອນ ໃນເມື່ອເຂື່ອນມັນສ້າງຂຶ້ນມາແລ້ວ ສະເພາະນ້ຳປ່າໄຫຼຫຼາກນີ້ ມັນກໍລຳບາກພໍຢູ່ແລ້ວ ພໍ່ແມ່ພີ່ນ້ອງປະຊາຊົນ. ແລ້ວທີນີ້ມັນປ່ອຍເຂື່ອນ ນ້ຳເຂື່ອນລົງມານະ ແລ້ວຜົນກະທົບຂອງພໍ່ແມ່ພີ່ນ້ອງປະຊາຊົນເດ ມັນຊິມາກນ້ອຍສ່ຳໃດ? ແລ້ວຊ້ຳມານ້ຳເຂື່ອນມັນຍັງແຕກພີ່ນ້ອງ ມີໜ່ວຍງານໃດມາຮັບຜິດຊອບຊີວິດຂອງພໍ່ແມ່ພີ່ນ້ອງ ການເປັນຢູ່ຂອງພໍ່ແມ່ພີ່ນ້ອງປະຊາຊົນ? ນີ້ເຮົາມາເບິ່ງຕົງນີ້ກັບພວກນີ້ ມັນບໍ່ເຄີຍເບິ່ງດີກັບປະຊາຊົນ. ເອົາ ຂໍຝາກອອກມາເພີ່ມໃໝ່ຈັກໜ້ອຍເນາະ. ເຈົ້າ ກໍແມ່ນແຫຼະພໍ່ແມ່ພີ່ນ້ອງ ເມື່ອເປັນຈັ່ງຊີ້ແລ້ວ ບໍ່ມີໜ່ວຍງານໃດອອກມາຮັບຜິດຊອບ ດັ່ງທີ່ທ່ານໃຫຍ່ເພິ່ນເວົ້າຫັ້ນແຫຼະ ທ່ານເກີດມາສູ່ເວົ້າ ບໍ່ມີໜ່ວຍງານໃດອອກມາຮັບຜິດຊອບ. ດັ່ງນັ້ນແລ້ວ ຜົນກະທົບນີ້ ຂ້າພະເຈົ້າຊິອະທິບາຍງ່າຍວ່າໃຜຄວນມາຮັບຜິດຊອບກັນແທ້. ຕ້ອງແມ່ນນາຍທຶນ ພໍ່ແມ່ພີ່ນ້ອງ ເຈົ້າຂອງເຂື່ອນ ຄົນທີ່ສຳປະທານເອົາເຂື່ອນຫັ້ນມາຮັບຜິດຊອບ. ຄົນທີ່ວ່າອັນໃຫ້ສຳປະທານແກ່ນາຍທຶນຫັ້ນ ອອກມາຮັບຜິດຊອບ. ຜູ້ໃດລະ ຜູ້ໃດລະວາງອັນເຊັນໃຫ້ອະນຸມັດໃຫ້ສຳປະທານເຂດນີ້ ເຂື່ອນນີ້? ກໍແມ່ນຜູ້ນັ້ນ. ເວົ້າໄປເວົ້າມາກໍບໍ່ຫວິດພັກບໍ່ຫວິດລັດ, ເວົ້າເລື່ອງພັກເລື່ອງລັດກໍບໍ່ຫວິດໂຄງສ້າງພື້ນຖານຂອງພັກຂອງລັດ ກໍຄືລະບອບ ພໍ່ແມ່ພີ່ນ້ອງ. ໃຫ້ພໍ່ແມ່ພີ່ນ້ອງຄິດດີໆ ອັນນີ້ ພວກເຮົາເວົ້າແຕ່ລະມື້ມັນບໍ່ແມ່ນເພື່ອຫຍັງ, ເພື່ອພໍ່ແມ່ປະຊາຊົນແລ້ວນີ້ ຄືແບບນີ້ນີ້ແຫຼະ. ຜູ້ໃດຕາຍ ພໍ່ແມ່ປະຊາຊົນຕາຍ. ສິ່ງທີ່ພວກເຮົາເວົ້າຄູ່ມື້ບໍ່ຫວິດມົ້ມ ບໍ່ຫວິດປາກເຮົາດອກ. ເຫັນບໍ່? ອັນນີ້ພວກເຮົາເວົ້າບໍ່ພໍຄາວດອກ. ກໍເຫດກໍເກີດຂຶ້ນອັນນີ້ ພໍ່ແມ່ພີ່ນ້ອງ ເຫດການແບບນີ້. ດັ່ງນັ້ນເປັນເຫດການທີ່ເສົ້າສະຫຼົດໃຈທີ່ສຸດ. ພໍ່ແມ່ພີ່ນ້ອງ ເປັນຈັ່ງໃດ? ໃນພາບຫັ້ນມີຄົນເຖົ້າຄົນແກ່ ເດັກນ້ອຍ ພໍ່ແມ່ພີ່ນ້ອງ ຕາຍອະນາດ 100 ປາຍກວ່າສົບ ເປັນແບບນີ້. ປານນັ້ນລັດຖະບານຊິສ້າງອີກປະມານ 100 ເຂື່ອນ ພໍ່ແມ່ພີ່ນ້ອງ ທີ່ກຳລັງກໍ່ສ້າງນີ້ແມ່ນ 100 ເຂື່ອນ. ຖ້າວ່າກໍ່ສ້າງແລ້ວ 100 ເຂື່ອນ ປະເທດລາວຊິບໍ່ຈົມເປັນເມືອງບາດານພຸ້ນບໍ ພໍ່ແມ່ພີ່ນ້ອງ? ດັ່ງນັ້ນ ການສ້າງເຂື່ອນນີ້ແມ່ນສ້າງໃຫ້ເໝາະໃຫ້ສົມ ພໍ່ແມ່ພີ່ນ້ອງ ດັ່ງທີ່ເຫັນນັ້ນແຫຼະ ໃນຕ່າງປະເທດ ເຂົາເຈົ້າສ້າງໄດ້ມາດຕະຖານ ມີບໍ່ເຫດການນ້ຳເຂື່ອນແຕກ? ບໍ່ມີ ເຫັນແຕ່ຢູ່ໃນປະເທດລາວເຂື່ອນແຕກ. ປີແລ້ວກໍເຂື່ອນຢູ່ບໍລິຄຳໄຊແຕກ ຫວ່າງແລ້ວກໍແມ່ນເຂື່ອນຢູ່ນ້ຳອູ 7 ແຕກ ປີນີ້ກໍແມ່ນເຂື່ອນເຊນ້ຳນ້ອຍ ເຊປຽນແຕກ ແຕກກັນຄູ່ປີ ພໍ່ແມ່ພີ່ນ້ອງ. ສ້າງແນວໃດ? ງົບປະມານກໍເປືອງໄປຊື່ໆ ກິນໄປຊື່ໆ. ຊີວິດມັນຄືຊີວິດການເປັນຢູ່ຂອງພໍ່ແມ່ປະຊາຊົນໃດ໋. ນີ້ຄືຊີວິດ ພໍ່ແມ່ພີ່ນ້ອງ. ທຸກລົມຫາຍໃຈມີຄຸນຄ່າ, ຫົວໃຈເຕັ້ນຕຶກຕັກ ຕຶກຕັກ ຕຶກຕັກ ພໍ່ແມ່ພີ່ນ້ອງ. ດັ່ງນັ້ນ ເຫັນໃນພາບນີ້ແລ້ວ ເຫັນໃນວິດີໂອນີ້ແລ້ວ ແມ່ນຂ້າພະເຈົ້າແມ່ນອົດບໍ່ໄດ້ ພໍ່ແມ່ພີ່ນ້ອງ. ຜູ້ໃດຊິວ່າຂ້າພະເຈົ້າເປັນປະຕິການ, ຜູ້ໃດຊິວ່າຂ້າພະເຈົ້າຂັດຂວາງແນວທາງນະໂຍບາຍຂອງພັກຂອງລັດ, ຂ້າພະເຈົ້າກໍຂໍຂັດ ພໍ່ແມ່ພີ່ນ້ອງ, ໃຫ້ພໍ່ແມ່ພີ່ນ້ອງປະຊາຊົນເຮົາຢູ່ດີກິນດີ, ບໍ່ມີພິດ ບໍ່ມີໄພ, ບໍ່ມີໄພນ້ຳຖ້ວມ, ບໍ່ມີເຂື່ອນແຕກ ພໍ່ແມ່ພີ່ນ້ອງ. ມີສ່ຳໃດເຮົາໃຊ້ສ່ຳນັ້ນ ພໍ່ແມ່ພີ່ນ້ອງ. ແຕ່ກີ້ແຕ່ກ່ອນເຮົາກໍຢູ່ແບບນີ້ມາແຕ່ດົນແຕ່ນານ, ນ້ຳກໍບໍ່ຖ້ວມ, ເຂື່ອນກໍບໍ່ແຕກ, ຊີວິດເຮົາກໍຢູ່ດີກິນດີ, ຢາກໄດ້ຫຍັງກໍຫານັ້ນກິນ ພໍ່ແມ່ພີ່ນ້ອງ. ຮອດປັດຈຸບັນນີ້ມັນຄືຄວາມຈະເລີນບໍ່? ຈະເລີນ, ແຕ່ຈະເລີນບໍ່ຖາວອນ ພໍ່ແມ່ພີ່ນ້ອງ. ຈະເລີນດ້ວຍນ້ຳເລືອດ ພໍ່ແມ່ພີ່ນ້ອງ, ດ້ວຍເລືອດ ດ້ວຍຊີວິດຂອງພໍ່ແມ່ປະຊາຊົນ. ສ້າງເຂື່ອນມາແຕກ, ສ້າງເຂື່ອນມາແຕກ. ດັ່ງນັ້ນ ໜີ້ສິນທີ່ວ່າໄປກູ້ໄປຢືມເຂົາຫັ້ນມາສ້າງເຂື່ອນນັ້ນ, ອັນນີ້ນີ້ແຫຼະສິ່ງທີ່ພວກເຮົາໜ້າເປັນຫ່ວງ, ເພາະປັດຈຸບັນນີ້ມັນເກີນເຄິ່ງຂອງ GDP ຂອງພວກເຮົາແລ້ວ. ໜີ້ທີ່ວ່າພວກເຮົາຢືມມາສ້າງເຂື່ອນຫັ້ນ, ເຊິ່ງຂ້າພະເຈົ້າສະເລ່ຍແລ້ວຢູ່ປະມານທີ່ 24 ລ້ານ ພໍ່ແມ່ພີ່ນ້ອງ, 24 ລ້ານຄົນ, ຢູ່ປະມານ 24 ລ້ານກີບ ພໍ່ແມ່ພີ່ນ້ອງ ຕໍ່ຄົນຫັ້ນ. ອັນນີ້ນີ້ແຫຼະ ພໍ່ແມ່ພີ່ນ້ອງ ມັນເກີນຄວາມສາມາດຂອງພວກເຮົາທີ່ວ່າຊິໃຊ້ໜີ້ຫັ້ນ. ເຈົ້າ, ຕໍ່ໄປກໍຂໍເຊີນເລີຍເດີ ທ່ານ ເຈົ້າ. ດຽວຂໍເຊີນຈັກເລັກຈັກໜ້ອຍ. ເຈົ້າ, ຂໍເຊີນເລີຍເດີ. ເຈົ້າ, ລາວຢູ່ເນາະ ຂ້າງຫຼັງກໍໄດ້. ເຈົ້າ. ນີ້ແຫຼະພີ່ນ້ອງປະຊາຊົນລາວເຮົາ ມັນສະແດງໃຫ້ເຫັນແລ້ວ ລັດຖະບານລາວອັນນີ້ນະ ໃນການທີ່ວ່າມັນສ້າງສາ ຫຼືວ່າມັນເຮັດຫຍັງໄປ ມັນຕັ້ງໃຈທີ່ວ່າຈະຂ້າພໍ່ແມ່ພີ່ນ້ອງປະຊາຊົນ ໃນການທີ່ວ່າມັນຊິໄປສ້າງເຂື່ອນ ຫຼືວ່າຫຍັງກໍຕາມເນາະ ວ່າແຕ່ມັນເຫັນຮ່ອມເຂົາ ຫຼືວ່າເປັນຫ້ວຍເປັນຮ່ອງ ຫຼືວ່າເປັນແມ່ນ້ຳ ມັນໄປສ້າງຕັນໃສ່ ໂດຍທີ່ວ່າມັນບໍ່ຄຳນຶງເຖິງຜົນກະທົບ ມັນຊິມາເຖິງໃນວັນນີ້ ຢ່າງເຊັ່ນວັນນີ້ແລ້ວມັນກໍມາເຖິງ ມັນບໍ່ມີຫົວຄິດປັນຍາຫຍັງ ມັນບໍ່ມີການທີ່ວ່າຊິຄິດການໄກ ຫຼືວ່າທາງໄກ ຖ້າເກີດວ່າມັນມີໄພຜົນກະທົບໃນວັນພາຍພາກໜ້າ ລັດຖະບານລາວນີ້ຊິຊ່ອຍປະຊາຊົນໄດ້ທ່ວງທັນບໍ່? ນີ້ແຫຼະພວກນີ້ມັນບໍ່ຄິດ ມັນເຫັນແຕ່ໃນໜ້າແຂ້ງ ໃນຄອບຄົວ ໃນຕົ້ນຕະກູນມັນ ຄວາມທຸກຍາກຂອງພໍ່ແມ່ພີ່ນ້ອງປະຊາຊົນມັນບໍ່ເຄີຍເຫັນ. ດັ່ງນີ້ແລ້ວ ພວກເຮົານີ້ຈຶ່ງອົດໃຈບໍ່ໄດ້ ຊາວໜຸ່ມລາວເຮົາຈຶ່ງອອກມາເວົ້າມາວ່າເພື່ອພໍ່ແມ່ພີ່ນ້ອງປະຊາຊົນຄົນທັງປະເທດ. ພວກນີ້ມັນເອົາຫົວຊົນຫີນ ທັງໆທີ່ວ່າມັນບໍ່ໄປນີ້ ມັນບໍ່ໄປບໍ່ມາ ມັນເປັນໄປບໍ່ໄດ້ ມັນກໍຍັງໄປ ໂດຍທີ່ວ່າປະຊາຊົນຢູ່ຂ້າງຫຼັງນີ້ນະ ມັນໄຫ້ນອງນ້ຳຕາອອກເລືອດຢູ່ແລ້ວ. ພວກນີ້ມັນກໍບໍ່ເຄີຍທີ່ຈະສົນໃຈໃຍດີ. ນີ້ມັນສະແດງໃຫ້ເຫັນວ່າລັດຖະບານມັນບໍ່ເຄີຍມີຄວາມຫ່ວງໃຍຂອງພໍ່ແມ່ພີ່ນ້ອງປະຊາຊົນ. ດັ່ງນີ້ແລ້ວ ເຮົາຕ້ອງອອກມາໃຊ້ສິດເປັນຊີວິດຂອງຕົວເອງ. ຢ່າໃຫ້ພວກນີ້ມາບົງການຊີວິດເຮົາ. ເສລີພາບເປັນຂອງເຮົາພີ່ນ້ອງ. ຖ້າວ່າເຮົາຢູ່ແບບນີ້ ຖ້າວ່າມັນສ້າງເຂື່ອນພາຍໃນ 100 ເຂື່ອນນະ ທີ່ມັນຕາມກຳນົດໄວ້ນະ ແລ້ວປະເທດລາວມັນຊິບໍ່ເປັນທະເລໄປເລີຍບໍ່ພີ່ນ້ອງ? ໃຫ້ພໍ່ແມ່ພີ່ນ້ອງຄິດເອົາ. ດັ່ງທີ່ເຫດການມັນເກີດໃນທຸກວັນນີ້ ແລ້ວປະຊາຊົນຊິນອນຕາຫຼັບໄດ້ຈັ່ງໃດ? ພວກທີ່ຢູ່ໃຕ້ເຂື່ອນປັດຈຸບັນ ຫຼືວ່າໃນວັນຂ້າງໜ້າຕໍ່ໄປ ໃນເມື່ອເຈົ້າສ້າງເຂື່ອນບໍ່ໄດ້ຄວາມມາດຕະຖານ ເຈົ້າໄດ້ແຄ່ໄປຊີ້ນິ້ວໃຫ້ເຂົາ ເຈົ້າບໍ່ມີນັກວິຊາການ ເຈົ້າມີແຕ່ນັກວິຊາແດກກັບວິຊາມານ ມາຂູດຮີດປະຊາຊົນ ທຳລາຍປະຊາຊົນໃນຊາດຂອງຕົວເອງ. ນີ້ມັນສະແດງໃຫ້ເຫັນພວກສັນດານອັນນີ້ ມັນບໍ່ເຄີຍທີ່ຈະຫວັງດີກັບພໍ່ແມ່ພີ່ນ້ອງປະຊາຊົນ. ດັ່ງນັ້ນແລ້ວ ເຮົາຈຶ່ງອອກມາໃຊ້ສິດພ້ອມພຽງໃຈກັນໄດ້ແລ້ວພີ່ນ້ອງ. ພ ພວກນີ້ມັນບໍ່ຫວັງດີກັບປະຊາຊົນ. ເອົາ ຂໍຝາກໄວ້ສ່ຳນີ້ເນາະ. ເຈົ້າ ຕໍ່ໄປຂໍເຊີນເລີຍເດີ ທ່ານໃຈດີໃຫ້ຢືມ. ເຈົ້າ ຂໍເຊີນເລີຍເດີ. ສະບາຍດີ. ເຈົ້າ ໃຫ້ປ້າຂໍເວົ້າກ່ອນເດີປ້າ. ເຈົ້າ ຂໍເຊີນເລີຍເດີປ້າ. ໂດຍ ຂໍເຊີນເລີຍເດີ. ປັດຈຸບັນນີ້ມີຄົນຕິດຕາມເຮົາຢູ່ 220 ກວ່າຄົນ. ຂໍເຊີນເລີຍເດີ. ໂອເຄ ປ້າຊິຂໍເວົ້າແລ້ວ ປ້າຊິອອກໄປ. ເຈົ້າ ເອົາ ສະບາຍດີເດີທ່ານ ເບິດສູ່ທ່ານຫັ້ນແຫຼະ ຄົນລາວເຮົາທຸກມຸມໂລກ ລູກຫຼານເຮົາເວົ້ານັ້ນ ມັນຖືກເບິດສູ່ອັນສູ່ແນວ. ດຽວນີ້ນັ້ນ ລັດຖະບານມັນບໍ່ແມ່ນລັດຖະບານ ຄົນລາວເຮົາຕ້ອງມາຈັບມືຖືແຂນກັນ ທຸກມຸມໂລກ ຢູ່ນອກຄືກັນ ຢູ່ປະເທດໃດກໍຄືກັນ. ເຮົາໄປບໍ່ໄດ້ ເຮົາກໍຊ່ອຍເງິນຊ່ອຍຄຳລູກຫຼານ. ເບິ່ງດູບ້ານເຮົານີ້ ມັນຊິເປັນທະເລສາບແລ້ວພີ່ນ້ອງເອີຍ. ເຈັດ ມັນຊິດີບ່ອນໃດ ຄືຜູ້ຂ້າເວົ້ານັ້ນແຫຼະ. ເຂື່ອນນະມັນຊິແຕກເບິດຫັ້ນ ດຽວນີ້ມັນແຕກເທື່ອລະອັນສອງອັນ ແລ້ວຊິເຮັດແນວໃດບາດນີ້? ຕ້ອງເອົາພວກນີ້ນີ້ ເອົາພວກໄປເຊັນສັນຍາກັບເຂົາ ພວກກິນເງິນຂອງອັນພວກມາລົງທຶນຢູ່ເມືອງລາວນະ ເອົາພວກນີ້ມາຫ້ອຍຄໍຄືຊາດຳ ຮູເຊນນະ. ເຮັດແບບນັ້ນ ຕ້ອງຈັບມືຖືແຂນກັນທຸກມຸມໂລກ. ໃຜເຮັດໄດ້ສ່ຳໃດກໍເຮັດ ຖ້າບໍ່ເຮັດນັ້ນພວກເຈົ້າ ມັນແມ່ນເຂົາ ຄວາມເຂົາວ່າ ຄວາມເຂົາວ່າຈັ່ງໃດ? ເຂົາວ່າໄອ້ລາວຂາວມັນຊິເຮັດໄດ້ສ່ຳໃດ? ນັ້ນ ມັນແມ່ນໄດ໋ ຖ້າເຈົ້າບໍ່ເຮັດ ເຈົ້າຕ້ອງພາກັນເຮັດ. ລູກຫຼານເວົ້າ ລູກຫຼານເກີດມື້ວານນີ້ ເຂົາຍັງມີຈິດມີໃຈ ບັດຜູ້ເຖົ້າຄືເຮົານີ້ ເປັນຫຍັງຊິບໍ່ມີໃຈ? ເປັນຫຍັງຊິບໍ່ມີໃຈ? ຄືຜູ້ຂ້ານີ້ຢູ່ຕ່າງປະເທດ ບໍ່ເດືອດຮ້ອນຫຍັງເບິດ ແຕ່ເຫັນຈັ່ງຊີ້ ມັນຫຼັບຕາບໍ່ລົງ ມັນຫຼັບຕາບໍ່ລົງ. ເຮົາເປັນເລືອດລາວ ຄືຄົນເວົ້າວ່າ ປ້າອັນນີ້ລາວຢູ່ຕ່າງປະເທດ ລາວມີສິດ ມີສິດ ບໍ່ແມ່ນມີແຕ່ປ້າ ມີເບິດທຸກຄົນ. ພວກເລືອດລາວທັງຫຼາຍ ບໍ່ແມ່ນເລືອດແກ້ວເລືອດເກດ. ຄົນລາວ ຖ້າແມ່ນເກດແກ້ວເຂົາເຈົ້າເກີດຢູ່ເມືອງລາວນະ ເຂົາເຈົ້າກໍມີໃຈຮັກລາວຄືກັນ ເພາະວ່າເຂົາເຈົ້າເກີດໃນຫັ້ນ ແຜ່ນດິນພໍ່ແຜ່ນດິນແມ່ເຮົາ ສາຍແຮ່ເຮົາຝັງຢູ່ຫັ້ນ. ເຮົາຕ້ອງຮູ້ຈັກບຸນຄຸນ ບັນພະບຸລຸດເພິ່ນສືບທອດໄວ້ໃຫ້ເຮົາ. ເຮົາຕ້ອງຈັບມືຖືແຂນກັນ ເຮັດໄດ້ສ່ຳໃດກໍເຮັດ ດີກວ່າເຈົ້າຢູ່ຊື່ໆ. ເຮົາຕ້ອງພາກັນເຮັດ ສະໜັບສະໜູນລູກຫຼານ ພາກັນລຸກຂຶ້ນ ເອົາມັນໄປແຂນຄໍ. ເຫັນບໍ່ ຊາດຳ ຮູເຊນ ມັນແຮ່ງກວ່ານີ້ ມັນແຮ່ງເກັ່ງກວ່ານີ້. ອັນນີ້ຊິເວົ້າຫຍັງ ຄົນຢູ່ເທິງພູພຸ້ນ ພວກມາແຕ່ຖ້ຳ ມັນຊິເຮັດຫຍັງເປັນ? ມັນຊິຮຽນຫຍັງ? ມີຕັ້ງແຕ່ມັນຄືອັນທ່ານ ຮາດຊາດ ເວົ້າຫັ້ນແຫຼະ ມັນໄປຫອມຫ້ວຍ ມັນນະ ມັນໄປຕັນ ຕັນບາດນີ້ ຕັນໄປຕາຍນະ ສ່ຳຝາເຮືອນເຂື່ອນ ເຂື່ອນເພິ່ນນະ. ເຈົ້າມາເບິ່ງດູເຂື່ອນເມືອງອາເມລິກາ ລົດ 18 ລໍ້ແລ່ນຜ່ານກັນກໍຍັງໄດ້ ສ່ຳຫົນທາງບັກໜາໆພຸ້ນ ເຂົາເຈົ້າເຮັດ ມັນກໍບໍ່ແຕກ. ມັນຊິເຮັດສ່ຳ ອັນນີ້ເລີຍສ່ຳຝາເຮືອນ ເຮົາແລ້ວລູກຫຼານເຮົາຖ່າຍມາໃຫ້ເບິ່ງ ມັນເຮັດບໍ່ເປັນ ມັນຂີ້ລັກ. ທາງເປັນນະມັນເປັນຢູ່ດອກ ເຂົາກໍມີຢູ່ ແຕ່ວ່າເຂົາຂີ້ລັກ ບໍ່ແມ່ນບ້ານເຂົາ. ແຕ່ວ່າໃຜເປັນນາຍທຶນຢູ່ບ່ອນໃດ ແມ່ນເຂື່ອນນັ້ນແມ່ນໃຜ ໃຜເປັນເຈົ້າຂອງ? ຕ້ອງເອົາພວກນີ້ມາຂຶ້ນສານ ມາເສຍຄ່າຫົວໃຫ້ພວກຕາຍ ພວກເປັນ ພວກເສຍ. ແມ່ນແລ້ວແມ່ປ້າ ເສຍໃຫ້ຫົວສວນ ຕ້ອງພາກັນເດີ ກັນບໍ່ວ່າງເດີ ປ້າເອົາໃຈຊ່ອຍ. ຂໍໃຫ້ເທບພະບຸດພະເຈົ້າ ເຈົ້າ ເຈົ້າ ທ່ານເຈົ້າບ້ານເຈົ້າຊ່ອງ ຊ່ອຍໄປຫາພໍ່ມັນ ພວກຂວາງໂລກ ເອົາພວກລວງໂລກ. ຂອບໃຈເດີນ້ອງຫຼ້າ ພາກັນຕິດ ພາກັນສູ້ຕໍ່ເດີລູກເດີ. ເຈົ້າ ປາກຄັດ ເອົາ ໂອເຄ ເອົາ ຂອບໃຈ ແລ້ວເຮົາຈັ່ງເວົ້າກັນ. ເຈົ້າ ຂໍຂອບໃຈຫຼາຍເນາະ ສຳລັບທ່ານປ້າ ດັ່ງທີ່ທ່ານປ້າເພິ່ນເວົ້າແຫຼະ ພໍ່ແມ່ພີ່ນ້ອງ. ມາຮອດແລ້ວ ຮອດມິນນີໂຊຕາແລ້ວ ຮອດມື້ວານນີ້ຕອນຄ່ຳ. ໂອ້ ຮອດມິນນີໂຊຕາແລ້ວບໍ? ເຈົ້າ ເດີ ເດີ ຊິຕິດຕໍ່ ເຈົ້າ ຢູ່ແຂກເອົາແລ້ວນີ້ ໂອເຄ ເອົາ ດັ່ງທີ່ທ່ານປ້າເວົ້າແຫຼະ ພໍ່ແມ່ພີ່ນ້ອງ ຂ້າພະເຈົ້າຍົກຕົວຢ່າງງ່າຍໆ ເຂື່ອນທີ່ແມ່ນ້ຳໂຄໂລຣາໂດຫັ້ນ ພໍ່ແມ່ພີ່ນ້ອງ ຢູ່ສະຫະລັດອາເມລິກາຫັ້ນ ເປັນເຂື່ອນທີ່ວ່າໃຫຍ່ກວ່າປະເທດລາວ ເອົາມາໂຮມກັນຍັງບໍ່ທໍ່ ພໍ່ແມ່ພີ່ນ້ອງ. ແລະເຂົາເຈົ້າສ້າງໄດ້ຈັ່ງໃດ ສ້າງໄດ້ມາດຕະຖານຈັ່ງໃດ ແມ່ນ້ຳໂຄໂລຣາໂດຫັ້ນບໍ່ແມ່ນນ້ອຍໆ. ມີຄວາມແຮງ ຄວາມຍາວ ເປັນແມ່ນ້ຳສາຍຍາວ ພໍ່ແມ່ພີ່ນ້ອງ ແລ້ວກໍມີຄວາມແຮງອີກ. ເຂົາເຈົ້າສ້າງຈັ່ງໃດຈຶ່ງວ່າບໍ່ແຕກ? ດັ່ງນັ້ນ ເຂົາເຈົ້າສ້າງບໍ່ມີການກືນກິນ ບໍ່ມີການກືນງົບປະມານ ພໍ່ແມ່ພີ່ນ້ອງ. ງົບປະມານ 200 ລ້ານ ກໍເອົາມາສ້າງໝົດ 200 ລ້ານ ມັນຈຶ່ງໄດ້ມາດຕະຖານ. ແລ້ວກໍເຂົາເຈົ້າກວດສອບຊີວິດ ກວດສອບຄວາມມາດຕະຖານ ກວດສອບທຸກສິ່ງທຸກຢ່າງ ວາງແຜນໃນອະນາຄົດວ່າໃຫ້ເປັນຈັ່ງໃດ. ມັນບໍ່ຄືການສ້າງເຂື່ອນຢູ່ໃນ ສປປ ລາວນີ້. ສ້າງປະສ້າງຖິ້ມ ສ້າງແຕກ ສ້າງແຕກ ພໍ່ແມ່ພີ່ນ້ອງ. ດັ່ງທີ່ເຫັນນີ້ແຫຼະ ນັບຕັ້ງແຕ່ສ້າງແລ້ວຫັ້ນ ບໍ່ເຄີຍມີອັນໃດໃຊ້ງານໄດ້ເກີນ 5-6 ປີ ພໍ່ແມ່ພີ່ນ້ອງ. ບໍ່ເຄີຍເຫັນ ເຄີຍເຫັນແຕ່ເຂື່ອນນ້ຳງື່ມຫັ້ນ ພໍ່ແມ່ພີ່ນ້ອງ. ອັນນີ້ກໍແມ່ນຄວາມຈິງທີ່ວ່າສ້າງມາດຕະຖານ ຂ້າພະເຈົ້າຍ້ອງ. ແຕ່ວ່າເຂື່ອນນີ້ເດ້ ເຂື່ອນທີ່ວ່າສ້າງແຕກ ສ້າງແຕກນີ້ ມັນຄືການສຳປະທານຈາກນາຍທຶນ ພໍ່ແມ່ພີ່ນ້ອງ. ບໍ່ໄດ້ຄຳນຶງເຖິງຜົນກະທົບທີ່ວ່າຊິຕາມມາຫັ້ນ. ເພາະວ່າບໍ່ວ່າຜູ້ໃດ ພໍ່ແມ່ພີ່ນ້ອງ, ນາຍທຶນຫວັງແຕ່ເກນກຳໄລ ພໍ່ແມ່ພີ່ນ້ອງ. ດັ່ງນັ້ນລັດຖະບານຫວັງຫຍັງ? ລັດຖະບານຫວັງແຕ່ໄດ້ເງິນຄອມມິດຊັນ ເງິນໃຕ້ໂຕະ ເງິນເລັກໆນ້ອຍໆທີ່ວ່າພວກມັນໃຫ້ຫັ້ນ ໃນການເຊັນສຳປະທານຫັ້ນ ພໍ່ແມ່ພີ່ນ້ອງ. ອັນນີ້ນີ້ແຫຼະ ແລ້ວມາສັງເກດເບິ່ງ ພໍ່ແມ່ພີ່ນ້ອງ ພໍ່ແມ່ພີ່ນ້ອງເຮົາ ເຂດປາກຊ່ອງ ເມືອງເຊປຽນ ເຂດບ້ານເຊປຽນ ເຊນ້ຳນ້ອຍ ອອກມາຄັດຄ້ານຕອນນັ້ນ ພັກລັດເຄີຍເຫັນໃຈເຂົາເຈົ້າບໍ່? ເຄີຍບໍ່? ແລ້ວກໍບັດເກີດໄພພິບັດແບບນີ້ແລ້ວ ກໍໃຜເກີດ? ເກີດນຳພໍ່ແມ່ປະຊາຊົນ ບໍ່ໄດ້ເກີດນຳພວກທ່ານ. ພໍ່ແມ່ປະຊາຊົນເຮົາອອກມາເວົ້າມາວ່າຕອນນັ້ນ ເປັນຕາໜ້າເຫັນໃຈ ພໍ່ແມ່ພີ່ນ້ອງ ເປັນຕາໜ້າເຫັນໃຈອີ່ຫຼີໃດ໋. ເຂົາເຈົ້າອອກມາປາກມາເວົ້າ ມາຂໍຮ້ອງຄວາມເປັນທຳຫັ້ນ ບໍ່ຢາກໃຫ້ພັກລັດຫັ້ນເຄື່ອນຍ້າຍເຂົາເຈົ້າອອກ ບໍ່ຢາກໃຫ້ພັກລັດສ້າງເຂື່ອນ. ເປັນດັ່ງນັ້ນແລ້ວ ສຸດທ້າຍສ້າງເຂື່ອນ ຜົນກະທົບຍັງຕາມມາຫາເຂົາເຈົ້າອີກ. ເປັນກຳຫຼືເວນກັນແທ້ ພໍ່ແມ່ພີ່ນ້ອງ. ອັນນີ້ເປັນຕາໜ້າໜັກໃຈຊາວບ້ານທັງຢູ່ເຂດລຸ່ມເຂື່ອນນັ້ນ ໜັກໃຈແທ້ໆ ພໍ່ແມ່ພີ່ນ້ອງ ເປັນຕາໜ້າສົງສານ ຕ້ອງສູ້ກັບການກົດຂີ່ຂູດຮີດຂອງພວກນີ້ຕະຫຼອດເວລາ ນັບຕັ້ງແຕ່ການສ້າງເຂື່ອນຈົນຮອດປັດຈຸບັນນີ້ ທີ່ວ່າເຂື່ອນແຕກລົງມາ. ເຂົາເຈົ້າເຮັດເວນເຮັດກຳອີ່ຫຍັງຈຶ່ງເປັນແບບນີ້ ພໍ່ແມ່ພີ່ນ້ອງ? ຂ້າພະເຈົ້າເຫັນແລ້ວເປັນຕາໜ້າເຫັນໃຈ. ຕອນນັ້ນກໍຈັບເຂົາເຂົ້າຄຸກ ພໍ່ແມ່ພີ່ນ້ອງ. ເຂົາເຈົ້າອອກມາປາກວ່າຈັບເຂົາເຂົ້າຄຸກ ຈັບພວກເພິ່ນເຂົ້າຄຸກ ພວກເພິ່ນອອກມາຂໍຮ້ອງຄວາມເປັນທຳ ຢາກໄດ້ຄ່າຊົດເຊີຍ ຢາກໄດ້ຄ່າຊົດເຊີຍ ຄ່າສຳປະທານນັ້ນ ທີ່ວ່າເຂົາເຈົ້າຕ້ອງອົບພະຍົບໜີຫັ້ນ ຄ່າສວນກາເຟເຂົາ ຄ່າດິນໄຮ່ດິນນາເຂົາເຈົ້າ. ສຸດທ້າຍພັກລັດບໍ່ໃຫ້ ພັກລັດຈັບເຂົາເຈົ້າເຂົ້າຄຸກ ຫາວ່າເຂົາເຈົ້າເປັນປະຕິການ ຕ້ານຕໍ່ແນວທາງພັກລັດ. ສຸດທ້າຍກໍບໍ່ຫວິດປາກ ພໍ່ແມ່ປະຊາຊົນ. ເປັນເຫດການແບບນີ້ເກີດຂຶ້ນ ເກີດຂຶ້ນນຳໃຜ? ພໍ່ແມ່ປະຊາຊົນນີ້ແຫຼະຮັບເຄາະແທນ ພໍ່ແມ່ພີ່ນ້ອງ. ອັນນີ້ນີ້ແຫຼະສິ່ງທີ່ວ່າພວກເຮົາເວົ້າປັດຈຸບັນນີ້ ແມ່ນເພື່ອຫຍັງ? ເພື່ອນີ້ນີ້ແຫຼະ ເພື່ອອະນາຄົດຂອງປະເທດຊາດ. ດັ່ງນັ້ນ ຊາວໜຸ່ມເວົ້ານີ້ບໍ່ຫວິດສົບບໍ່ຫວິດປາກດອກ ພໍ່ແມ່ພີ່ນ້ອງ. ເພາະວ່າຫຍັງ? ເພາະວ່າເຮົາໄດ້ເຫັນແລ້ວ ເຮົາໄດ້ຮູ້ແລ້ວ ໄດ້ຄຳນຶງແລ້ວ. ຊາວໜຸ່ມລາວນີ້ບໍ່ແມ່ນຄົນທີ່ວ່າເວົ້າມາລຳມາລອຍ ບໍ່ມີການສຶກສາ. ທຸກສິ່ງທຸກຢ່າງເຮົາເວົ້າມາຈາກຄວາມຄິດ ຄວາມສຳນຶກຄິດ ຈິນຕະນາການຫັ້ນ ທີ່ວ່າສິ່ງມັນຊິເກີດຂຶ້ນກັບປະເທດລາວຕໍ່ໄປແມ່ນຫຍັງ ແມ່ນຫຍັງ. ດັ່ງນັ້ນ ພວກຊາວໜຸ່ມລາວອອກມາເວົ້ານີ້ກໍບໍ່ຫວິດ. ນີ້ກໍເປັນອີກໜຶ່ງ ຊາວໜຸ່ມລາວເວົ້າເລື່ອງເຂື່ອນກໍບໍ່ແມ່ນນ້ອຍໆ ສີ່ຫ້າຄັ້ງແລ້ວ ພໍ່ແມ່ພີ່ນ້ອງ. ເພື່ອຫຍັງ? ສຸດທ້າຍກໍເຫັນຄວາມຈິງໃຫ້ພໍ່ແມ່ພີ່ນ້ອງເຮົາເບິ່ງເອົາ. ເຈົ້າ ຕໍ່ໄປກໍຂໍເຊີນເລີຍເດີ ທ່ານໃຈດີໃຫ້ຢືມ ຂໍເຊີນເລີຍເດີ. ຮາໂລ ເຈົ້າ ສະບາຍດີເນາະ. ເຈົ້າ ສະບາຍດີເນາະ ພີ່ນ້ອງຮ່ວມຊາດ ແລະ ສະມາຊິກຊາວໜຸ່ມລາວເຮົາທັງປະເທດເນາະ. ແລ້ວກະອັນນີ້ແຫຼະ ພີ່ນ້ອງປະຊາຊົນລາວເຮົາທຸກໆທ່ານເນາະ ຜົນກະທົບ ຫຼືວ່າໄພທຳມະຊາດ ຜູ້ໃດສ້າງມາເນາະ ຜູ້ໃດເປັນຜູ້ເຮັດເນາະ ແລະ ຜູ້ໃດເປັນຜູ້ຮັບເຄາະຮັບກຳເນາະ ປະຊາຊົນຮັບເຄາະຮັບກຳເນາະ. ມື້ນີ້ຂ້າພະເຈົ້າໄດ້ຟັງອັນນ່າ ສະມາຊິກຊາວໜຸ່ມລາວເຮົາທັງປະເທດທີ່ໄດ້ອັນອອກມາໃນລາຍການນີ້ ເພິ່ນ ແຕ່ລະທ່ານເພິ່ນກໍເວົ້າມາຖືກໝົດເນາະ ຕາມມູນຄວາມຈິງໝົດ ຫຼືວ່າຕາມທີ່ອ້າຍນ້ອງປະຊາຊົນລາວເຮົາເຫັນໃນປັດຈຸບັນນີ້ເນາະ. ຂ້າພະເຈົ້າກໍຊິມາຢ້ຳໃນເຫດການຜົນກະທົບອັນນີ້ ຫຼືວ່ານ້ຳຖ້ວມອັນນີ້ ມັນເດືອດຮ້ອນສ່ຳໃດ ອ້າຍນ້ອງປະຊາຊົນລາວເຮົາ. ອັນນີ້ແຫຼະ ຂ້າພະເຈົ້າຈຶ່ງອອກມາເວົ້າ, ຊາວໜຸ່ມລາວເຮົາຈຶ່ງອອກມາເວົ້າໝົດທຸກໆທ່ານ. ເວົ້າເພື່ອໃຜ? ເວົ້າເພື່ອອ້າຍນ້ອງປະຊາຊົນລາວເຮົາທັງຊາດ. ເວົ້າຍ້ອນຫຍັງ? ເວົ້າຍ້ອນຢາກໃຫ້ອ້າຍນ້ອງລາວເຮົາທຸກຄົນມີມົກມີໃຈ ຂຶ້ນມາຂັບໄລ່ພວກໝາ 11 ໂຕນີ້ ຂຶ້ນມາຄັດຄ້ານພວກໝາ 11 ໂຕ. ໝາ 11 ໂຕກໍຄືໃຜ? ຄືພວກລັດຖະບານ ແລະ ຄະນະພັກລັດຖະບານຂອງມັນທັງໝົດ. ມື້ນີ້ຂ້າພະເຈົ້າອາດຊິເວົ້າແຮງ ຫຼື ອາດຊິບໍ່ເວົ້າ ອາດຊິເວົ້າແບບບໍ່ສຸພາບແດ່ ກໍຂໍໂທດຫຼາຍໆເນາະ ເພາະວ່າເວົ້າກັບພວກສັນດານໝາສັນດານໂຈນນີ້ ມັນຕ້ອງເວົ້າແຮງ. ແມ່ນແຫຼະ ເຮົາອາດຊິເວົ້າຄ່ອຍໆ ມັນອາດຊິບໍ່ເຂົ້າໃຈ ມັນອາດຊິບໍ່ຮັບຟັງໃດໆທັງສິ້ນເນາະ. ຖ້າມັນຮັບຄວາມຈິງບໍ່ໄດ້ ຖ້າມັນຟັງເຮົາບໍ່ໄດ້ ກໍໃຫ້ມັນຕາຍໄປໂລດ ແຕ່ດຽວນີ້ ມື້ນີ້ໄປໂລດ ກໍແຮ່ງດີເນາະ. ອ້າຍນ້ອງລາວເຮົາຈຶ່ງຊິວ່າຢູ່ດີກິນດີ ຫຼືວ່າຢູ່ສຸກສະບາຍໃຈເນາະ. ແມ່ນ ອັນນີ້ແຫຼະ ອ້າຍນ້ອງລາວເຮົາທຸກໆທ່ານ ຂ້າພະເຈົ້າຊິມາຢ້ຳເລື່ອງໄພທຳມະຊາດ. ໄພທຳມະຊາດເກີດຂຶ້ນຍ້ອນໃຜ? ຍ້ອນພວກໝາ 11 ໂຕນີ້ ມັນຂາຍຊັບໃນດິນສິນໃນນ້ຳ ມັນຂາຍສຳປະທານໃຫ້ຕ່າງຊາດ. ບາດນີ້ມັນຂາຍສຳປະທານໃຫ້ຕ່າງຊາດ ມັນໃຫ້ນັກລົງທຶນຕ່າງຊາດເຂົ້າມາເຮັດເຂື່ອນ ຫຼືວ່າເຮັດທຸລະກິດຕ່າງໆ. ຜົນກະທົບເກີດຂຶ້ນໃນປັດຈຸບັນນີ້ ອ້າຍນ້ອງລາວເຮົາທຸກທ່ານ ແລະ ທົ່ວປະເທດໄດ້ຮັບຜົນກະທົບ ໄດ້ຮັບຄວາມເດືອດຮ້ອນ ແລະ ໄດ້ມີການຊ່ວຍເຫຼືອບໍ່ລະ? ຍັງບໍ່ມີ. ພວກເຈົ້າພວກນາຍຫົວລ້ານຕ່າງໆ ຫຼືວ່າທ້ອງໂສດຕ່າງໆ ໄດ້ແຕ່ໄປຫາຢືນຖ່າຍຮູບ. ມັນຖືກແລ້ວບໍ່ ອັນນີ້ແຕ່? ໄປຢືນຖ່າຍຮູບຫາສະແຕັກຫຍັງແບບນີ້ຫາ? ຄືບໍ່ໄປເບິ່ງອັນອ້າຍນ້ອງປະຊາຊົນທີ່ວ່າຕົກທຸກໄດ້ຍາກກັນຕາມແຕ່ລະໝູ່ບ້ານ ແຕ່ລະໝູ່ບ້ານນັ້ນ ເປັນຫຍັງຄືບໍ່ໄປເບິ່ງ? ໄປຖ່າຍຮູບຫາສະແຕັກຫຍັງ? ພວກຄະນະພັກລັດຖະບານ ເຈົ້າເມືອງເຈົ້າແຂວງ ຟັງຢູ່ບໍ່? ປະຊາຊົນເວົ້າ ເຈົ້າ ອາໂລ ຢູ່ບໍ່ເດເນາະ? ເຈົ້າ ພໍ່ແມ່ພີ່ນ້ອງ ອັນນີ້ແຫຼະພໍ່ແມ່ພີ່ນ້ອງ ສິ່ງທີ່ວ່າຊາວໜຸ່ມລາວເຮົາເວົ້າ ແມ່ນມີຄວາມຫວັງດີຕໍ່ປະເທດຊາດບ້ານເມືອງ ບໍ່ໄດ້ຫວັງທຳລາຍປະເທດຊາດບ້ານເມືອງໃດ ອັນນີ້ ໃຫ້ພໍ່ແມ່ພີ່ນ້ອງເຮົາເຫັນໃຈ ຊາວໜຸ່ມລາວນີ້ອອກມາປາກມາເວົ້າ ມີແຕ່ຄວາມຈິງທັງນັ້ນ ພໍ່ແມ່ພີ່ນ້ອງ. ພວກໝາ 11 ໂຕນີ້ມັນເຂົ້າມາ ມັນຫວັງຂ້າອ້າຍນ້ອງປະຊາຊົນລາວເຮົາທັງຊາດ ມັນຫວັງຂ້າປະຊາຊົນ ໂດຍທີ່ວ່າມັນຕ້ອງການຜົນປະໂຫຍດຂອງມັນພຽງຜູ້ດຽວ. ນີ້ແຫຼະ ອ້າຍນ້ອງປະຊາຊົນລາວເຮົາ ຂ້າພະເຈົ້ານີ້ເວົ້າດ້ວຍຄວາມເປັນຈິງ ບໍ່ໄດ້ຂີ້ສໍ້ຕໍແຫຼ ບໍ່ໄດ້ຫາເລື່ອງສັນຫາປະແຕ່ງມາໃສ່ອັນພວກໝາ 11 ໂຕນີ້ ມັນເກີດຂຶ້ນອີ່ຫຼີ. ໃນປັດຈຸບັນ ຫຼືວ່າໃນອະດີດ ເຮົາມາປຽບທຽບກັນໄດ້ເລີຍ. ແມ່ນ ຢ່າງເຊັ່ນ ເຂື່ອນໃນອະດີດ ເຂື່ອນນ້ຳງຶ້ມ ເຂົາສ້າງມາດຕະຖານ ມັນຊິເຂົ້າ 100 ປີແລ້ວ ມັນຄືບໍ່ເຫັນແຕກ ບັກທອງລຸນ ບັກບຸນຍັງ. ບັດດຽວນີ້ສ້າງມາບໍ່ກີ່ປີ ມັນຄືແຕກແລ້ວສູ ພວກລັດຖະບານສູ. ຟັງຢູ່ບໍ່? ແມ່ນແລ້ວ ນີ້ແຫຼະ ສູເຫັນແກ່ຜົນປະໂຫຍດສູ. ທ່ານສຸດຫຼໍ່ ຢ່າເວົ້າສວນເພິ່ນ ຢ່າເວົ້າສວນເພິ່ນ. ສູບໍ່ໄດ້ເຫັນ ສູບໍ່ໄດ້ຄຳນຶງຜົນປະໂຫຍດຂອງອັນຊາດ ຂອງຄົນລາວທັງຊາດ. ປຽບທຽບໄດ້ເລີຍ ເຂື່ອນນ້ຳງຶ້ມ ມັນຄືບໍ່ເຫັນແຕກ ມັນເປັນ 100 ປີແລ້ວ ມັນຊິເຂົ້າ 100 ປີແລ້ວ. ມັນຄືບໍ່ແຕກ? ອັນນັ້ນຄືວ່າເຂົາສ້າງມາດຕະຖານ ມີວ່າມີວິສະວະກອນ ມີອີ່ສັງເຂົ້າໄປຕວດງານ ເຂົ້າໄປ ວິຊາການ ຮຽບຮ້ອຍ. ຂໍໂທດຫຼາຍໆທີ່ເວົ້າຜິດ ເພາະວ່າເວົ້າກັບພວກໝາ 11 ໂຕມັນຂຶ້ນໃຈເນາະ. ອັນນີ້ແຫຼະ ມີໜ່ວຍງານທີ່ຕວດສອບເຂົ້າມາຖືກຕ້ອງ ຢ່າງເຂັ້ມງວດ ແຕ່ລະຂັ້ນຕອນເຂົາສ້າງເຂື່ອນ ມັນຄືບໍ່ເຫັນແຕກລະ ເຂື່ອນນ້ຳງື່ມຫັ້ນ ບັກທອງລຸນ ບັກບຸນຍັງ. ແຕ່ດຽວນີ້ສູສ້າງເຂື່ອນນະ ບໍ່ກີ່ເຂື່ອນນີ້ ບໍ່ຜ່ານມາເທົ່າໃດປີ ມັນຄືແຕກສອງເຂື່ອນສາມເຂື່ອນແລ້ວ. ຕັ້ງແຕ່ພາກເໜືອຮອດພາກໃຕ້ ປະຊາຊົນຕາຍເທົ່າໃດ ເປັນຮ້ອຍແລ້ວດຽວນີ້ຫາ. ສູຊ່ວຍເຫຼືອຫຍັງໄດ້ແດ່ບໍ່? ໃຫ້ເງິນຄ່າຊົດເຊີຍເຂົາໄດ້ບໍ່? ນີ້ແຫຼະ ສຸດທ້າຍມາ ຂ້າພະເຈົ້າຢາກຝາກໃຫ້ນ້ອງປະຊາຊົນລາວເຮົາທັງຊາດ ທີ່ຢູ່ທັງໃນ ແລະ ນອກປະເທດ ຫຼືວ່າໄອ້ນ້ອງລາວເຮົາທົ່ວທັງປະເທດ ໃຫ້ມີມົກມີໃຈ ລຸກຂຶ້ນມາຕໍ່ຕ້ານ ລຸກຂຶ້ນມາຂັບໄລ່ພວກໝາ 11 ໂຕ ພວກສັນດານໝາ ສັນດານໂຈນນີ້ ມັນບໍ່ໄດ້ຄິດຄຳນຶງເຖິງໄອ້ນ້ອງປະຊາຊົນລາວເຮົາທັງຊາດ. ສຸດທ້າຍທ້າຍສຸດ ຂ້າພະເຈົ້າຢາກຝາກໄປເຖິງໄອ້ນ້ອງປະຊາຊົນລາວນອກເນາະ ອັນນີ້ຂໍເວົ້າໃນນາມສ່ວນຕົວເນາະ. ເຈົ້າ. ຢາກໃຫ້ມີອົກມີໃຈ ແລ້ວກະຢາກໃຫ້ການສະໜັບສະໜູນສຽງຊາວໜຸ່ມຂອງພວກເຮົານີ້ເນາະ ເພາະວ່າປັດຈຸບັນນີ້ສຽງຊາວໜຸ່ມຂອງພວກເຮົານີ້ ຫຼືວ່າໄອ້ຊາວໜຸ່ມຂອງຄົນລາວທຸກໆຄົນ ກະຢາກໃຫ້ພີ່ນ້ອງລາວນອກເຮົາຊ່ວຍສະໜັບສະໜູນເນາະ. ບໍ່ວ່າທີ່ອັນກຸ່ມໃດ ຫຼືວ່າເວທີໃດ ຫຼືວ່າອົງການໃດກໍແລ້ວແຕ່ເນາະ ຢາກຂໍໃຫ້ມາສະໜັບສະໜູນຊາວໜຸ່ມຂອງລາວເຮົາທັງປະເທດເນາະ ເພາະວ່າຍຸກນີ້ສະໄໝນີ້ແລ້ວ ຊາວໜຸ່ມລາວເຮົາທັງປະເທດລຸກຂຶ້ນມາແລ້ວ ລຸກຂຶ້ນມາເວົ້າແລ້ວ ລຸກຂຶ້ນມາຕໍ່ຕ້ານໃນຄວາມເປັນຈິງແລ້ວເນາະ. ເພາະສະນັ້ນກໍຂໍຄວາມກະລຸນາເນາະ ເຈົ້າ ຂໍສະບາຍດີ. ເຈົ້າ ແມ່ນແລ້ວ ພໍ່ແມ່ພີ່ນ້ອງ ຫວຽດນາມຫັ້ນ ເຂົາເຈົ້າເລັງເຫັນແບບນີ້ແລ້ວ ພໍ່ແມ່ພີ່ນ້ອງ ຊາວໜຸ່ມຫວຽດນາມເຂົາເຈົ້າເລັງເຫັນແບບນີ້ແລ້ວ ເລັງເຫັນຄວາມຈິບຫາຍວາຍວອດຂອງລັດຖະບານນີ້ ຊິມາສ້າງເຂື່ອນ ສ້າງສຳປະທານຕ່າງໆ 90 ປີບໍ ພໍ່ແມ່ພີ່ນ້ອງ. ເຂົາເຈົ້າກໍບໍ່ເອົາແລ້ວ ຄົນຫວຽດນາມຫັ້ນ ເຂົາເຈົ້າກໍປະຕິເສດລຽບຮ້ອຍ ມີການປະທ້ວງຊຸມນຸມກັນຄັກແນ່. ສຸດທ້າຍແລ້ວລັດຖະບານຫວຽດນາມຍອມຮັບເຖິງຜົນກະທົບ. ຄົນລາວເດ້ບາດນີ້ ຄົນລາວຫັ້ນ ຄົນລາວເຮົາ ພວກເຮົາເວົ້າ ພວກເຮົາວ່ານີ້ ມາເບິ່ງວ່າລັດຖະບານນີ້ຊິຍອມຮັບບໍ່? ເພາະວ່າລັດຖະບານນີ້ເປັນລັດຖະບານທີ່ວ່າຜະເດັດການ. ຖ້າວ່າພວກເຮົາເວົ້າແລ້ວ ແມ່ນວ່າປະຕິການ ແມ່ນວ່າບໍ່ເດີນຕາມແນວທາງຂອງພັກຂອງລັດ. ອັນນີ້ບໍ ເມື່ອຊີວິດຂອງພໍ່ແມ່ປະຊາຊົນນີ້ໄດ້ຮັບຄວາມຈິບຫາຍວາຍວອດນີ້ ອັນນີ້ແຫຼະຄືຄວາມຜະເດັດການຂອງພວກມັນ ພໍ່ແມ່ພີ່ນ້ອງ. ພໍ່ແມ່ປະຊາຊົນເຮົາຕາຍຫຼາຍຮ້ອຍກວ່າສົບ ພໍ່ແມ່ພີ່ນ້ອງ. ມາເບິ່ງວ່າພວກມັນຊິຮັບຜິດຊອບກັນຈັ່ງໃດບາດນີ້ ຊີວິດການເປັນຢູ່ ຊີວິດທັງຊີວິດ ພໍ່ແມ່ພີ່ນ້ອງ ໜຶ່ງຊີວິດກະແມ່ນຊີວິດ ພໍ່ແມ່ພີ່ນ້ອງ ອັນນີ້ 100 ຊີວິດ ໝົດຄະນະສະພາຫັ້ນ ພໍ່ແມ່ພີ່ນ້ອງ ຕ້ອງຮັບຜິດຊອບກັນແນວໃດ? ເຂື່ອນນີ້ນະ ມັນບໍ່ແມ່ນບ່ອນດຽວໃດ ພໍ່ແມ່ພີ່ນ້ອງ. ປັດຈຸບັນນີ້ກະແມ່ນເຂື່ອນນ້ຳອູ 7 ທີ່ວ່າແຕກໄປພ້ອມໆກັນນີ້ກັບເຂື່ອນເຊນ້ຳນ້ອຍນີ້. ອັນນີ້ນີ້ແຫຼະ ພໍ່ແມ່ພີ່ນ້ອງ ທ່າແຂກ ເມືອງໄກສອນ ທຸກສິ່ງທຸກຢ່າງ ນະຄອນໄກສອນຫັ້ນ ກະໄດ້ແຕກໄປນຳກັນ ພໍ່ແມ່ພີ່ນ້ອງ ຈົມຢູ່ໃຕ້ບາດານຫັ້ນ. ອັນນີ້ແຫຼະຄືຄວາມເສຍຫາຍຂອງການສ້າງເຂື່ອນ ພໍ່ແມ່ພີ່ນ້ອງ. ອັນນີ້ນີ້ແຫຼະ ໃຫ້ພໍ່ແມ່ປະຊາຊົນຄິດນຳກັນ ສິ່ງທີ່ພວກເຮົາປາກ ພວກເຮົາເວົ້າປັດຈຸບັນນີ້ ແມ່ນເພື່ອພໍ່ແມ່ພີ່ນ້ອງທັງນັ້ນ. ອັນນີ້ເຫັນລະບໍ່? ບໍ່ວິດຄຳຊາວໜຸ່ມເວົ້າຈັກດີ. ອັນນີ້ພໍ່ແມ່ພີ່ນ້ອງ ນີ້ກະຍັງວ່າສ່ຳນີ້ໃດ໋. ຖ້າວ່າ 100 ເຂື່ອນນະ ທີ່ວ່າສ້າງສຳເລັດ ຊິເປັນຈັ່ງໃດພໍ່ແມ່ພີ່ນ້ອງ? 100 ເຂື່ອນຫັ້ນ ຂ້າພະເຈົ້າວ່າແຕກໂລດ. ປະເທດລາວເປັນປະເທດບາດານໂລດ ຈົມຢູ່ໃຕ້ບາດານ ເປັນທະເລສາບ ພໍ່ແມ່ພີ່ນ້ອງ. ອັນນີ້ນີ້ແຫຼະ ເຮົາຄວນຄິດ ອັນໃດທີ່ເຮົາອອກມາປາກມາເວົ້າກໍອອກມາໂລດ ສິ່ງໃດທີ່ເຮົາບໍ່ໄດ້ຮັບຜົນປະໂຫຍດ ເພາະວ່າການສ້າງເຂື່ອນນີ້ແມ່ນເຮົາບໍ່ໄດ້ຮັບຜົນປະໂຫຍດຈັກດີ ມີແຕ່ຜົນເສຍ. ເຮົາໄດ້ຮັບບໍ່ຜົນປະໂຫຍດ? ປະເທດລາວຫັ້ນນະ ຊິສ້າງເປັນແບັດເຕີຣີຂອງເອເຊຍຫັ້ນ ຖາມວ່າພໍ່ແມ່ພີ່ນ້ອງຫັ້ນ ຢູ່ໃນລາວຫັ້ນ ແມ່ນໃຊ້ດີກິນດີລະບໍ່ ຄ່າໄຟຟ້າຫັ້ນ? ໃຊ້ກະແພງ ພໍ່ແມ່ພີ່ນ້ອງ ແພງກວ່າໝູ່ໃນປະເທດອາຊຽນຫັ້ນ. ປານນັ້ນເວົ້າວ່າປະເທດລາວເປັນແບັດເຕີຣີຂອງເອເຊຍ ມັນຖືກແລ້ວບໍ່ອັນນີ້? ສ້າງຢູ່ປະເທດເອງ ຄັນແຕກກະແຕກຢູ່ປະເທດເອງ. ຄົນທີ່ວ່າໄດ້ຮັບຜົນກະທົບກໍພໍ່ແມ່ປະຊາຊົນເອງ. ສຸດທ້າຍແລ້ວ ມາກົດຂີ່ຂູດຮີດເລື່ອງລາຄາໄຟອີກ ພໍ່ແມ່ພີ່ນ້ອງ. ອັນນີ້ລະເປັນຕາໜ້າເຈັບໃຈ, ເປັນຫຍັງຄືບໍ່ເຫັນຈິດໃຈຂອງພໍ່ແມ່ປະຊາຊົນຈັກດີ້? ບໍ່ໄດ້ຫຍັງ, ຍັງມາຖືກກົດຂີ່ຂູດຮີດອີກ, ຍັງມາຖືກຜົນກະທົບອີກຈາກເຂື່ອນອີກ ພໍ່ແມ່ພີ່ນ້ອງ. ອັນນີ້ນີ້ແຫຼະ ພໍ່ແມ່ພີ່ນ້ອງ, ເຈັບໃຈບໍ່ອັນນີ້? ແມ່ນແລ້ວ ຄົນທີ່ວ່າບໍ່ໄດ້ຖືກແມ່ນບໍ່ເຈັບໃຈ, ແຕ່ວ່າຂ້າພະເຈົ້ານີ້ແມ່ນຖືກທົ່ງໄຮ່ທົ່ງນາ, ຖືກທົ່ງໄຮ່ທົ່ງນາ, ຖືກຮົ້ວຖືກສວນຂ້າພະເຈົ້າ ຖ້ວມໝົດ, ນາດຳກຳລັງແລ້ວ ຈົມໝົດຢູ່ໃນກອງນ້ຳພຸ້ນ. ເປັນຕາໜ້າເຈັບໃຈແທ້ໆ ອັນນີ້ ພໍ່ແມ່ພີ່ນ້ອງ. ເຈົ້າ ກໍຂໍເຊີນເດີທ່ານຄົນລາວເນາະ ຂຶ້ນມາປະກອບຄຳຄິດຄຳເຫັນກ່ຽວກັບນ້ຳຖ້ວມນີ້ ຫຼືວ່າໄພພິບັດຈາກການເຂື່ອນແຕກນີ້ ອັນນີ້ ຂໍເຊີນເລີຍເດີ. ເຈົ້າ ຂໍສະບາຍດີເນາະ ທ່ານ ເຈົ້າ ຮັບຊອບເນາະ. ຂໍສະບາຍດີທ່ານສະມາຊິກຊາວໜຸ່ມເນາະ. ທຸກທ່ານເວົ້າມາກໍຖືກຕ້ອງເບິດເນາະ, ຖືກຕ້ອງເບິດເນາະ. ອັນເລື່ອງນີ້ນີ້ ໄພພິບັດນ້ຳຖ້ວມນີ້ ແມ່ນລັດຖະບານຮັບຜິດຊອບເດີເນາະ. ລັດຖະບານຈະຮັບຜິດຊອບຫຼາຍໆປານໃດເນາະ. ອັນນີ້ຄືຄວາມຜິດພາດຂອງລັດຖະບານ. ເອົາເຂື່ອນນີ້ ເຂື່ອນຂອງໃຜ? ຂອງຈີນບໍ? ເຂື່ອນຂອງຈີນນີ້ກໍຕ້ອງເອົາຈີນນີ້ມາຮັບຜິດຊອບ, ເອົາບໍລິສັດຈີນນີ້ມາຮັບຜິດຊອບ. ມີຄວາມສາມາດໄດ້ສ່ຳໃດ ທີ່ວ່າສັງເວີຍຊີວິດປະຊາຊົນຄົນລາວນີ້ 100 ກວ່າຄົນນີ້, 100 ກວ່າຄົນນີ້ບໍ່ແມ່ນໜ້ອຍໆເດ້ພີ່ນ້ອງ, 100 ກວ່າຄົນນີ້ບໍ່ແມ່ນໜ້ອຍໆນະ. ຊີວິດໜຶ່ງຊີວິດນີ້ກໍເສຍຫຼາຍໄປແລ້ວ. ນີ້ 100 ກວ່າຄົນນີ້ບໍ່ແມ່ນຂອງທຳມະດາພີ່ນ້ອງ. ລັດຖະບານນີ້ຂ້າຄົນແຫຼະຄັບ ພີ່ນ້ອງເອີຍ. ເຮົາມາເບິ່ງນຳກັນ ສັງເກດນຳກັນ, ມັນບໍ່ເຄີຍສົ່ງເສີມ ແລະ ບໍ່ເຄີຍດູແລປະຊາຊົນຄົນລາວເລີຍ. ມີແຕ່ຄວາມຈິບຫາຍວາຍວອດໃນປະເທດຊາດບ້ານເມືອງຂອງປະຊາຊົນຄົນລາວຂອງເຮົາຫັ້ນ. ອັນນີ້ແຫຼະມັນຊີ້ແຈງເຫັນວ່າລັດຖະບານນີ້ເປັນລັດຖະບານຂອງຕ່າງຊາດ ແລະ ກິນເງິນເດືອນ ກິນເງິນພາສີຂອງປະຊາຊົນຄົນລາວຊື່ໆ, ຫາເງິນຢູ່ຫຼັງມັນ ຫາເງິນຢູ່ຫຼັງປະຊາຊົນຄົນໃນຊາດ. ບັດຜົນກະທົບຄືປະຊາຊົນຄົນລາວເປັນຄົນຮັບທັງຂຶ້ນທັງລ່ອງ. ນີ້ບໍ ສີ່ຄຳຂວັນທີ່ວ່າເຂົ້າມາວຽງຈັນ ປີ 1975 ນີ້ບໍ ພວກໝາ 11 ໂຕມັນເວົ້າມາ ນີ້ບໍ ຄວາມຈິບຫາຍຂອງປະຊາຊົນຄົນລາວ? ມັນຢູ່ດີກິນດີແລ້ວບໍ ຄົນລາວເຮົາຕອນນີ້? ມັນເປັນຈັ່ງໃດບ້ານເມືອງເຮົາ ເຂື່ອນແຕກນີ້ ຮະ? ຂ້າພະເຈົ້າເສຍໃຈ ນ້ຳຕາໄຫຼຕົກໃນເນາະ. ແລະ ລັດຖະບານນີ້ໄປຢູ່ໃສຕອນນີ້? ຜູ້ໃດແກ້ບັນຫາໂຕນີ້? ຜູ້ໃດເອົານາຍທຶນເຂົ້າມາ ກໍຕ້ອງຮັບຜິດຊອບເນາະ. ຖ້າບໍ່ຮັບຜິດຊອບນີ້ກໍມີເລື່ອງແຫຼະເນາະ, ມີເລື່ອງ ແລ້ວກໍມີການປະນາມອີກຕໍ່ໄປແຫຼະເນາະ. ເພາະວ່າຊາວໜຸ່ມເຮົານີ້ກໍບໍ່ໄດ້ເຮັດເພື່ອກຸ່ມຊາວໜຸ່ມໃດ, ເຮັດເພື່ອປະຊາຊົນໃນຊາດ. ຊີວິດປະຊາຊົນໃນຊາດສຳຄັນທີ່ສຸດເນາະ, ແຕ່ວ່າຊີວິດປະຊາຊົນ 100 ກວ່າຄົນທີ່ເສຍຫາຍໄປແລ້ວ ຕ້ອງຮັບຜິດຊອບ, ຕ້ອງມີຫຼາຍໆຢ່າງຕ້ອງເຂົ້າມາຮັບຜິດຊອບ. ເງິນນີ້ຊິທົ່ວເຖິງບໍ່ ແລ້ວແຕ່ ການປະຕິບັດງານນີ້ກໍຍັງບໍ່ເຫັນ ຍັງບໍ່ມີເນາະ, ກໍມີແຕ່ການຂູດຮີດຂົ່ມເຫງເນາະ ຫຼາຍຢ່າງເນາະ. ອັນນີ້ແຫຼະ ການສ້າງເຂື່ອນກໍແມ່ນພວກລາວແດງເອົາເຂົ້າມາ ກໍເພາະວ່າເຮັດໃຫ້ປະຊາຊົນຄົນລາວນີ້ຕາຍຫຼາຍ. ເພາະວ່າວິສະວະກອນນີ້ກໍບໍ່ແມ່ນຂອງຄົນລາວ ເປັນຄົນຂອງຄົນຕ່າງຊາດ. ຄົນຕ່າງຊາດບໍ່ໄດ້ຮັກຄົນລາວ, ບໍ່ແມ່ນສາຍເລືອດເຂົາ, ບໍ່ແມ່ນເຊື້ອຊາດເຂົາ, ບໍ່ແມ່ນເຊື້ອຊາດເຂົາ, ບໍ່ແມ່ນສາຍເລືອດເຂົາ. ເຂົາກໍເຮັດໄປຕາມມີຕາມເກີດ ຕາມສະຖານະທີ່ວ່າເງິນທີ່ໄດ້ມາແຄ່ນັ້ນ. ບັດນີ້ຜົນກະທົບໃຫ້ປະຊາຊົນຄົນລາວນີ້ ມັນເປັນຈັ່ງໃດ? ນ້ຳຖ້ວມ ຕາຍໄປຫຼາຍຮ້ອຍຄົນ. ຈັ່ງໃດບາດນີ້ ເປັນຈັ່ງໃດບາດນີ້? ປະຊາຊົນນີ້ເສົ້າສະຫຼົດໃຈ. ທ່ານອາຊອບ ຂ້າພະເຈົ້າກໍມີສ່ຳນີ້ເນາະ. ເຈົ້າ ສະບາຍດີທຸກໆທ່ານເນາະ. ເຈົ້າ ເຈົ້າ ທ່ານອາຊອບ ດຽວເພີ່ມນະ ຂໍເຊີນເລີຍເດີ. ນີ້ແຫຼະພໍ່ແມ່ພີ່ນ້ອງ ໃຫ້ຄິດນຶກເຖິງຜົນກະທົບໃນວັນນີ້ໃຫ້ດີ ວ່າລັດຖະບານອັນນີ້ນະ ມັນຊິຂ້າປະຊາຊົນໃຫ້ຕາຍທົ່ວທັງປະເທດ. ໃຫ້ເຮົານີ້ມາຄິດພິຈາລະນາ ຖ້າວ່າມີລັດຖະບານແບບນີ້ ຢ່າມີດີກວ່າ. ເຮົາເສຍພາສີໄປແຕ່ລະປີລະເດືອນ, ປະຊາຊົນເສຍພາສີແຕ່ລະປີລະເດືອນ. ເຮົາໄດ້ຕັ້ງໃຫ້ລັດຖະບານນີ້ເພື່ອຈະມາທຳລາຍພໍ່ແມ່ພີ່ນ້ອງປະຊາຊົນ, ເພື່ອທີ່ຈະຂ້າພໍ່ແມ່ພີ່ນ້ອງປະຊາຊົນ. ມັນພັດທະນາສ້າງສາອີ່ຫຍັງແບບນີ້? ຄືວ່າປະຊາຊົນນີ້ຄືວ່າໄດ້ຮັບ ວ່າພວກນີ້ຫາສິ່ງທີ່ປຽບທຽບບໍ່ໄດ້. ຖ້າເວົ້າໄປຕາມຫຼັກການກົດໝາຍແລ້ວ ພວກນີ້ຕ້ອງຮັບຜິດຊອບທຸກສິ່ງຢ່າງ ຊີວິດຂອງພໍ່ແມ່ພີ່ນ້ອງປະຊາຊົນທີ່ເຈັບເປັນລົ້ມຕາຍ ທີ່ຮັບຜົນກະທົບບໍ່ແມ່ນນ້ອຍໆ ແລະ ພວກນີ້ຊິແກ້ບັນຫານີ້ໄດ້ຈັ່ງໃດ? ຖ້າວ່າມັນແກ້ບໍ່ໄດ້ ແລ້ວເຮົາປະຊາຊົນຄົນລາວທົ່ວທັງປະເທດນີ້ ຍັງຊິຄິດໄປແນວໃດກັບພວກນີ້ ກັບພວກສັດສັນດານອັນນີ້? ມັນຊິພາໃຫ້ເຮົາຈິບຫາຍ ປະເທດລາວມັນຊິກາຍເປັນທະເລພາຍໃນ 40 ປີ ຫຼືວ່າ 50 ປີ ຫຼື 100 ປີ. ເມືອງລາວເຮົາບໍ່ເຄີຍເກີດເປັນແບບນີ້. ພວກນີ້ເອົາຄວາມຫາຍະນະເຂົ້າມາ ມັນໂງ່ ມັນໂງ່ ມັນເອົາແຕ່ຕ່າງຊາດເຂົ້າມາກິນຫົວມັນ ສະໝອງມັນ ແຕ່ມັນບໍ່ຟັງຄົນທີ່ດີໆຕັກເຕືອນ ມັນວ່າມັນສະຫຼາດສ່ອງໃສ. ແລ້ວເປັນແນວໃດພໍ່ແມ່ພີ່ນ້ອງປະຊາຊົນ? ຈາກທີ່ພວກທ່ານເຄີຍຢ້ານເຄີຍກົວນັ້ນ ຢ້ານຕາຍ ບໍ່ຢາກສູ້ ບໍ່ຢາກເວົ້າ ແລ້ວມັນເປັນແນວໃດມາໃນວັນນີ້? ນ້ຳຖ້ວມຕາຍ ຕາຍໄປບໍ່ແມ່ນນ້ອຍໆ. ດັ່ງນັ້ນແຫຼະ ເຮົາຕ້ອງສູ້ກັບພວກນີ້. ພວກນີ້ມັນລັດຖະບານຜິດກົດໝາຍ ລັດຖະບານເຖື່ອນ. ເຮົາບໍ່ຈຳເປັນຕ້ອງໄປຢູ່ໃຕ້ກົດໝາຍເຖື່ອນ ໂດຍທີ່ມັນຂີດຂຽນສ້າງຂຶ້ນມາເອງ. ປະຊາຊົນບໍ່ມີສ່ວນຮ່ວມໃນກົດໝາຍນັ້ນ. ເຮົາບໍ່ຈຳເປັນຕ້ອງທີ່ຈະໄປຢູ່ໃຕ້ກົດໝາຍພວກນີ້. ພວກນີ້ມັນບໍ່ແມ່ນລັດຖະບານ. ພວກເຮົາຕ້ອງສູ້. ພວກເຮົາຊາວໜຸ່ມລາວກໍເປັນຄົນຢູ່ໃນປະເທດລາວຄືກັນ ເປັນຄົນລາວຄືກັນ. ພວກເຮົາພ້ອມທີ່ຈະສ່ຽງ ຫຼືວ່າພ້ອມທີ່ຈະເວົ້າເພື່ອພໍ່ແມ່ພີ່ນ້ອງປະຊາຊົນ ສູ້ເພື່ອຄວາມຖືກຕ້ອງ ເພື່ອຄວາມເປັນທຳ. ແມ້ແຕ່ຊີວິດກໍຍັງບໍ່ເສຍດາຍ ຖ້າວ່າບ້ານເມືອງມັນປ່ຽນໄປ. ສູ້ກັບພວກສັນດານນີ້ ເຮົາຕ້ອງສູ້ ສູ້ເທົ່ານັ້ນເຮົາເຖິງຈະຢູ່ລອດ. ຖ້າເຮົາບໍ່ສູ້ ເຮົາກໍຕາຍ ຢ່າງທີ່ເຮົາເປັນຢູ່ທຸກວັນນີ້. ຖ້າວ່າມັນສ້າງເຂື່ອນຄົບ 100 ເຂື່ອນເມື່ອໃດ ປະຊາຊົນລາວເຮົານະ ມັນຊິໄປຢູ່ໃສພີ່ນ້ອງ? ມັນເອົາຕັ້ງແຕ່ພວກນາຍທຶນ ມັນເຫັນແກ່ໄດ້ ພວກລັດຖະບານນີ້ ມັນບໍ່ມີຜົນກະທົບຫຍັງ. ຄອບຄົວມັນຢູ່ສະບາຍ ມັນມີເງິນມີທອງ. ປະຊາຊົນຫາເຊົ້າກິນຄ່ຳ ທຸກເທົ່າໃດແຮ່ງຊ້ຳ ນາເຮັດກິນນ້ຳກໍຖ້ວມ. ແລ້ວພວກເຮົານີ້ຊິໄປກິນເຂົ້າຢູ່ໃສ? ລັດຖະບານຊິຊ່ວຍເຫຼືອຢູ່ໃສ? ນີ້ເຮົາຕ້ອງມອງເຫັນໃນຈຸດນີ້. ພວກນີ້ມັນທຳລາຍເຮົາ ທັງຂຶ້ນທັງລົງ. ເຮົາປະຊາຊົນຄົນໜຶ່ງໃນນາມປະຊາຊົນ ເຮົາບໍ່ຍອມກັບພວກນີ້ເດັດຂາດ. ເອົາ ຂໍຝາກໄວ້ສ່ຳນີ້ ທ່ານອອດ. ເຈົ້າ ແມ່ນແລ້ວ ພໍ່ແມ່ພີ່ນ້ອງເຮົາ ດັ່ງທີ່ທ່ານເກີດມາສູ່ເວົ້າຫັ້ນ ແມ່ນຄວາມຈິງ ພໍ່ແມ່ພີ່ນ້ອງ. ເຮັດນາກໍບໍ່ໄດ້ນາ ນ້ຳຖ້ວມ. ອັນນີ້ແຫຼະຄືການບັງບຽດອັນແທ້ຈິງ ພໍ່ແມ່ພີ່ນ້ອງ ຄືການບັງບຽດກັນ. ເຮັດນາກໍບໍ່ໄດ້ນາ ເຮັດສວນກໍບໍ່ໄດ້ສວນ ເພາະນ້ຳມັນຖ້ວມເອີ່ລົ້ນທຸກສິ່ງທຸກຢ່າງ. ປະເທດຊາດບ້ານເມືອງເຮົາເປັນແບບນີ້ ຍາມໃດຊິຈະເລີນ? ພໍ່ແມ່ພີ່ນ້ອງເຮົາຄວນຄິດໄດ໋ ຖ້າວ່າຜູ້ໃດຮັກຊາດ ຜູ້ໃດຮັກປະເທດຊາດບ້ານເມືອງ ຜູ້ໃດຮັກຫອມຊີວິດ ຜູ້ໃດຮັກພໍ່ແມ່ພີ່ນ້ອງ ຜູ້ໃດຮັກຄົນລາວ ແມ່ນໃຫ້ຄິດອັນນີ້. ຖ້າຜູ້ໃດຮັກຫວຽດ ຮັກແກ້ວ ຮັກຈີນ ກໍຂໍໃຫ້ຄິດໄປນຳພວກມັນ ໂຕນໜີໄປນຳພວກມັນຊະ. ດັ່ງທີ່ຂ້າພະເຈົ້າເວົ້າແລ້ວ ຕໍ່ໄປຫັ້ນ ທາງລົດໄຟຫັ້ນ ລົດໄຟຄວາມໄວສູງຫັ້ນ ພໍ່ແມ່ພີ່ນ້ອງ ໃຫ້ຈັບຕາເບິ່ງດີໆ ພໍ່ແມ່ພີ່ນ້ອງ. ນັບຕັ້ງແຕ່ນີ້ເປັນຕົ້ນໄປ ຊາວໜຸ່ມເວົ້ານີ້ ໃຫ້ຈັບຕາໄວ້ຢ່າງດີເດີ. ເພາະວ່າຫຍັງ? ເພາະວ່າມີບົດຮຽນແລ້ວຈາກປະເທດຕິເບດ ນ້ຳຖ້ວມກໍມີບົດຮຽນແລ້ວຈາກປະເທດອ້ອມຂ້າງຫັ້ນ. ແລະການທາງລົດໄຟບາດນີ້ ພໍ່ແມ່ພີ່ນ້ອງ ທາງລົດໄຟກໍແມ່ນມີບົດຮຽນຈາກປະເທດຕິເບດແລ້ວ. ປະເທດຕິເບດແມ່ນຢູ່ໃສ? ປະເທດຕິເບດແມ່ນຢູ່ຕອນເໜືອ ພໍ່ແມ່ພີ່ນ້ອງ ຂອງປະເທດຈີນ ບ່ອນນ້ຳຂອງເຮົາໄຫຼມາຫັ້ນແຫຼ້ວ. ແມ່ນແລ້ວ ພໍ່ແມ່ພີ່ນ້ອງ ປະເທດຕິເບດຫັ້ນ ແຕ່ກ່ອນກໍແມ່ນປະເທດຕິເບດ ຂຶ້ນກັບຕິເບດ ບໍ່ຂຶ້ນນຳໃຜ. ສຸດທ້າຍລະຈີນສະເໜີວ່າສ້າງທາງລົດໄຟໄປຫາ ລົດໄຟຄວາມໄວສູງ ອ້າງແນວນັ້ນແນວນີ້ ໄປຮອດພຸ້ນ ສ້າງຮອດປະເທດຕິເບດ. ຈາກນັ້ນສ້າງຢູ່ປະເທດຕິເບດລຽບຮ້ອຍ ຂົນເອົາປະເທດຈີນນີ້ ຂົນເອົາຄົນຈີນນີ້ໄປຢູ່ປະເທດຕິເບດ ພໍ່ແມ່ພີ່ນ້ອງ ຂົນເອົາຄົນຈີນໄປຢູ່ປະເທດຕິເບດ. ດັ່ງນັ້ນ ຄົນຕິເບດນັ້ນມີບໍ່ເທົ່າໃດລ້ານຄົນ ຄົນຈີນມີຫຼາຍລ້ານຄົນ ເຮັດໃຫ້ຄົນຕິເບດນັ້ນບໍ່ມີສິດບໍ່ມີສຽງ ບ່ອນໃດກໍມີແຕ່ຈີນ ບ່ອນໃດກໍມີແຕ່ຈີນ. ມີການໂຫວດຫາງສຽງກໍແມ່ນຈີນໄດ້ ເລືອກຕັ້ງກໍແມ່ນຈີນໄດ້ ເລືອກຜູ້ແທນກໍແມ່ນຈີນໄດ້. ສຸດທ້າຍປະເທດຕິເບດຖືກໂຫວດໃຫ້ເປັນ ຂຶ້ນກັບປະເທດຈີນ. ຮອດປັດຈຸບັນນີ້ ປະເທດຕິເບດຂຶ້ນກັບປະເທດຈີນ ເປັນອານານິຄົມໜຶ່ງຂອງຈີນ ເປັນແຂວງໜຶ່ງຂອງຈີນ. ປະເທດລາວກໍຄືກັນ ມີ 7 ລ້ານປາຍກວ່າຄົນ ພໍ່ແມ່ພີ່ນ້ອງ 7 ລ້ານກວ່າຄົນ. ດັ່ງນັ້ນ 7 ລ້ານກວ່າຄົນນີ້ ຈີນມັນເອົາເຂົ້າມາກັບລົດໄຟນີ້. ເຈົ້າ. ຈັ່ງໃດກໍໃຫ້ປະຊາຊົນສູ້ ໃຫ້ເຮົາຄິດເອົາ ຖ້າເຮົາສູ້ເຮົາອາດຈະມີສິດລອດ ຖ້າເຮົາສູ້ລອດແລ້ວເຮົາມີກຽດ ແລະ ສັກສີ ຖ້າເຮົາບໍ່ສູ້ ເຮົາກໍຕາຍເໝືອນທັງເປັນ ຄືຢ່າງທີ່ເຮົາເປັນຢູ່ທຸກວັນນີ້. ຊີວິດປະຊາຊົນ ພໍ່ແມ່ພີ່ນ້ອງເຮົາຕາຍໄປຢ່າງໄຮ້ຄ່າ. ພວກນີ້ມາເຊືອດປະຊາຊົນ ແທງຂ້າງຫຼັງປະຊາຊົນແບບນິ້ມໆ. ພວກນີ້ມັນບໍ່ເຄີຍມີຈິດໃຈທີ່ຈະເຜື່ອແຜ່ຕໍ່ພໍ່ແມ່ພີ່ນ້ອງປະຊາຊົນ. ພວກນີ້ມັນກິນເງິນໃຕ້ໂຕະຂອງນາຍທຶນ ມັນເຫັນເມັດເງິນເລັກໆນ້ອຍໆນີ້ ຄຸນຫຼາຍກວ່າຄຸນຄ່າຂອງພໍ່ແມ່ພີ່ນ້ອງປະຊາຊົນທົ່ວທັງປະເທດ. ໃຫ້ເຮົາມາຄິດພິຈາລະນານຳກັນ. ແຕ່ຖ້າວ່າພັກລັດຖະບານເຫ້ຍໆຊົ່ວໆນີ້ ມັນຍັງພັດທະນາດື້ດ້ານທີ່ຈະເດີນໜ້າ ທັງໆທີ່ມັນເປັນໄປບໍ່ໄດ້ນີ້ ເຮົາຕ້ອງອອກມາເວົ້າມາວ່າ ເຮົາຍອມບໍ່ໄດ້ເດັດຂາດ. ເຮົາເປັນປະຊາຊົນຢູ່ໃນໂລກນີ້ ບໍ່ວ່າຢູ່ໃສກໍຕາມ ຖ້າຢາກໄດ້ສິດເສລີພາບ ມັນຕ້ອງກ້າສູ້ ແລະ ກ້າຕາຍເທົ່ານັ້ນ ມັນຈຶ່ງທີ່ຈະເປັນໄປໄດ້. ແຕ່ຖ້າວ່າເຮົາມົວແຕ່ກົ້ມໜ້າກົ້ມຕາ ນັ້ນແຫຼະ ເຂົາຢຽບຢ່ຳເຮົາໄດ້ທຸກວິທີທາງ ທຸກສິ່ງທຸກຢ່າງ ເພາະວ່າເຂົາເຫັນເຖິງຈິດໃຈຂອງຄົນລາວ. ຄົນລາວທຸກຍາກລຳບາກຢູ່ທຸກວັນນີ້ເພາະຫຍັງ? ເພາະຄົນລາວອ່ອນແອ. ຖ້າຄົນລາວເຮົາບໍ່ອ່ອນແອ ມັນບໍ່ເປັນແບບນີ້. ຢາກໃຫ້ຄົນລາວເຮົາ ພໍ່ແມ່ພີ່ນ້ອງປະຊາຊົນ ພ້ອມພຽງໃຈກັນ. ພວກນີ້ ຖ້າເຮົາເປັນນ້ຳໜຶ່ງໃຈດຽວ ມັນກໍບໍ່ແຕກຕ່າງຫຍັງກັບບັກມ່ວງບັກຮວງສຸກພີ່ນ້ອງ. ຖ້າເຮົາເອົາໄມ້ໄປທັງ ມັນກໍຫຼົ່ນ. ນີ້ຄືກັນ ຖ້າວ່າປະຊາຊົນຂຶ້ນມື້ໃດ ຄືເຮົາບໍ່ເອົາ ລອງເບິ່ງ ເຮົາຂຶ້ນທົ່ວທັງປະເທດ ຖ້າວ່າມັນຊິເອົາປືນມາກາດຍິງປະຊາຊົນຕາຍ ກໍໃຫ້ມັນຮູ້ໄປ. ຖ້າວ່າລັດຖະບານລາວນີ້ ໃນໂລກນີ້ມັນຢູ່ຜູ້ດຽວ ຖ້າມັນຂ້າປະຊາຊົນຄົນຄົນໜຶ່ງ ມັນກໍເປັນໂທດຄືກັນ. ດັ່ງນັ້ນ ເຮົາຕ້ອງໃຊ້ສິດຂອງຕົວເອງສູ້ ພີ່ນ້ອງ. ເອົາ ກໍຝາກໄວ້ສ່ຳນີ້ແຫຼະເນາະ. ເຈົ້າ ຕໍ່ໄປກໍຂໍເຊີນເດີ ທ່ານເອໂກເນາະ ຂຶ້ນມາປະກອບຄຳຄິດຄຳເຫັນເລັກນ້ອຍເນາະ. ຂໍເຊີນ. ໂອ້ ສະບາຍດີເນາະ ສະບາຍດີ. ເຈົ້າ. ສະບາຍດີທ່ານຊັບ ແລ້ວກໍຄະນະຊາວໜຸ່ມລາວ ພໍ່ແມ່ພີ່ນ້ອງປະຊາຊົນເນາະ. ເຈົ້າ. ໂອ້ຍ ເຫັນແລ້ວ ເຫັນເຫດການບ້ານເມືອງເຮົານີ້ ນ້ຳຖ້ວມນີ້ກໍເປັນຕາອິດເນາະ ຊົນຊາດຄົນລາວເຮົາກໍເປັນຈັ່ງຊີ້ ຈະແມ່ນຄັກລັກເປັນ ບ້ານນີ້ກໍເຮັດຄັກ ແຕ່ວ່າບໍ່ແມ່ນລັດຖະບານເຮົາເດີ ລັດຖະບານຕ່າງຊາດ ລັດຖະບານໃນທຶນ ເພາະວ່າມັນເຮັດໃຫ້ປະຊາຊົນນີ້ຮັບອັນນັ້ນ ຜົນກະທົບຢູ່ມາຕະຫຼອດນະ. ເພາະສະນັ້ນ ປິດໄມເລີຍເດີ ປິດໄມເລີຍເດີ ສຸດຫຼໍ່ເດີ. ເຈົ້າ ເຊີນຕໍ່ເລີຍເດີ ເຊີນຕໍ່ເລີຍທ່ານຈຸວັນ. ສະແດງວ່າມັນຢາກຂ້າຄົນລາວເດ້ນີ້ ເພາະວ່າມັນເຮັດນີ້ ເຮັດແຕ່ລະຢ່າງນີ້ ບໍ່ມີຫຍັງຊິເຮັດເພື່ອປະໂຫຍດ ເພື່ອນັ້ນປະຊາຊົນເລີຍ ມີແຕ່ໄດ້ຮັບຜົນກະທົບ ໄດ້ຮັບກຳທັງນັ້ນ. ຊ້ຳບໍ່ໜຳນີ້ ນ້ຳຖ້ວມນີ້ ມັນມາຫາແຜ່ ມາຫານັ້ນ ອັນນັ້ນບໍລິຈາກເດ້ນີ້ ແທນທີ່ວ່າມັນຊິເອົາເງິນຈາກຂາຍໄມ້ຂາຍຊາດຫັ້ນນະ ມາຊ່ອຍເຫຼືອ ມັນພັດມາເກັບອັນນັ້ນ ຄອບຄົວລະ 1,000 2,000 ຫຼືວ່ານັ້ນ ເຂົ້າຜູ້ລະໂປະສອງໂປະເດ້ນີ້. ຜ່ານມານີ້ມັນເປັນຈັ່ງຊີ້ເດ້ ອັນນີ້ຊິເປັນອີກ ມັນເປັນມາຕະຫຼອດຫັ້ນແຫຼະ ພວກອັນນັ້ນ ພວກສັດປະຫຼາດນີ້ນະ. ຂ້າພະເຈົ້ານີ້ເບື່ອໜ່າຍແລ້ວກັບພັກລັດນີ້ ເບື່ອໜ່າຍແຮງແລ້ວ. ເຂື່ອນອີ່ຫຍັງມັນຊິແຕກຄັກແຕກແນ່ ແຕກນີ້ ນອກຈາກມັນຊິເຮັດໃຫ້ປະຊາຊົນນີ້ຊິບຫາຍວາຍວອດ ແລ້ວກໍໃຫ້ດັບໄປ. ຂະໜາດຕ່າງຊາດນະ ວ່າຢູ່ຕ່າງປະເທດນັ້ນ ມີແຜ່ນດິນໄຫວ ມີພູເຂົາໄຟແທ້ ເຂົາກໍຍັງເອົາຢູ່ເຂື່ອນນັ້ນ. ບັດລາວນີ້ເປັນຫຍັງ ແຜ່ນດິນກໍບໍ່ມີ ແຜ່ນດິນໄຫວກໍບໍ່ມີ ເປັນຫຍັງຄືແຕກເອົາແຕກເອົາຢູ່? ຂ້າພະເຈົ້າວ່າມັນມີທີ່ໄປທີ່ມາ ແລ້ວກໍມັນຈົງໃຈເນາະ ຈົງໃຈ ຢ້ານວ່າໜຶ່ງມາມັນກໍຊິເອົາຜົນປະໂຫຍດຢ່າງດຽວ ມັນບໍ່ໄດ້ຄຳນຶງເຖິງຄວາມປອດໄພ ຫຼືວ່າຄວາມແໜ້ນໜາຂອງອັນນັ້ນ ການກໍ່ສ້າງ ມັນເອົາແບບງ່າຍໆ ແຕ່ວ່າມັນໃຊ້ຕົ້ນທຶນສູງ ເພື່ອມັນຊິນັ້ນ ເງິນໄປກິນຫັ້ນນະ ແຕ່ມັນໃຊ້ຈ່າຍ ມັນເອົາມາສ້າງນີ້ແມ່ນວ່າຖືກໆ. ນີ້ແຫຼະ ພໍ່ແມ່ພີ່ນ້ອງ ພໍ່ແມ່ພີ່ນ້ອງຄິດເອົາວ່າພາກລັດນີ້ມັນສ້າງສາພັດທະນາແທ້ບໍ່ ຫຼືວ່າມັນທຳລາຍເຮົາບໍ່? ເຫັນເຂົາຈົ່ມນີ້ກໍຫຼາຍຄົນແລ້ວ ວ່າພາກລັດນີ້ແມ່ນວ່າບໍ່ມີຫຍັງເຮັດໃຫ້ເພື່ອປະຊາຊົນເລີຍ ມີແຕ່ຫວັງທຳລາຍປະຊາຊົນແຫຼະຊຸມື້ນີ້ນະ. ຮູ້ສຶກວ່າປະຊາຊົນນີ້ຕື່ນຫຼາຍແລ້ວ ຮູ້ຄວາມຈິງແລ້ວ ບໍ່ແຕກຕ່າງຫຍັງກັບກຸ່ມຊາວໜຸ່ມ ອັນນ່າ ຄືຊາວໜຸ່ມເຮົາ ອັນດຽວກັນດຽວນີ້. ຈັ່ງວ່າໃຫ້ພໍ່ແມ່ພີ່ນ້ອງຕື່ນເດີ ພໍ່ແມ່ພີ່ນ້ອງເດີ ບໍ່ໄຫວແລ້ວເດີ. ບໍ່ໄຫວແລ້ວ ເປັນຈັ່ງຊີ້ນະ. ຄັນເປັນແບບນີ້ ຄັນປ່ອຍມັນສ້າງຕໍ່ໄປນີ້ເປັນ 100 ເຂື່ອນນີ້ ແມ່ນວ່າແຜ່ນດິນລາວນີ້ຈົມຢູ່ເມືອງບາດານ 100% ເລີຍ ບໍ່ມີແຜ່ນດິນອີກ. ແຕ່ວ່າສ່ວນພາກລັດມັນກໍຊິໜີເດ້ບັດນີ້ ບໍ່ຊັ້ນມັນກໍຊິຢູ່ໃນນັ້ນ ເຮືອໃນຫຍັງໄປລະ ພວກໝາສີ່ແມ່ມັນນີ້ນະ. ຂ້າພະເຈົ້າເວົ້າມາແລ້ວມັນໂມໂຫອີ່ຫຼີ. ເອົາ ທ່ານຊອບກໍຂໍເວົ້າສ່ຳນີ້ກ່ອນເດີ. ໂດຍ ເຈົ້າ ຕໍ່ໄປກໍຂໍເຊີນທ່ານຄອນເລີຍເດີ ຂຶ້ນມາປະກອບຄວາມຄິດຄວາມເຫັນໃນມື້ນີ້. ຂໍເຊີນເລີຍເດີທ່ານຄອນ ນ້ຳຖ້ວມປະເທດລາວເຮົາໃດ໋ ເຮົາຕ້ອງອອກມາປາກມາເວົ້າໃດ໋ ອັນນີ້ ຢູ່ບໍ່ເດ້ເນາະ? ອາໂລ ເຈົ້າ ສະບາຍດີເຈົ້າ ຂໍປະກອບນຳແດ່ເດີ. ເຈົ້າ ເລື່ອງນ້ຳຖ້ວມນີ້ນະ ເຂື່ອນແຕກ ຄົນຕາຍກໍຫຼາຍນີ້ນະ ຂ້ອຍວ່ານະ ພາກລັດນີ້ໄປຕາຍຊະ ບໍ່ຕ້ອງຢູ່ເປັນຄົນອີກແລ້ວ ເພາະວ່າເອງສ້າງກຳສ້າງເວນໄວ້ກັບບ້ານເມືອງມາຫຼາຍແລ້ວ 50-60 ປີແລ້ວ. ບໍ່ວ່າແຕ່ຂ້າທາງດ້ານເຂື່ອນ ບໍ່ວ່າແຕ່ຂ້າທາງດ້ານສົງຄາມ ບໍ່ວ່າແຕ່ການຂ້າທາງດ້ານການປາກເວົ້າຂີດຂຽນ ສິດເສລີພາບບໍ່ມີເບິດ ຕາຍເບິດທຸກສິ່ງທຸກຢ່າງທີ່ມັນຂ້າ. ມັນເອົາລອດແລ້ວ ເອົາເລື່ອງໂຕນີ້ຫັ້ນ ໄປຂ້າແລ້ວເຮັດຫຍັງບາດນີ້? ຂ້າຄົນອື່ນແລ້ວກໍໄປສ້າງຮັ່ງຄູນມີໃຫ້ຕົວເອງໃຊ່ໄໝ? ຂາຍສົມບັດຂອງຊາດໃຊ່ໄໝ? ບໍ່ຄຳ ບໍ່ແຮ່ ບໍ່ເຫຼັກ ບໍ່ເງິນ ບໍ່ທອງ ບໍ່ຫີນກາວ ບໍ່ກົ່ວ ຖ່ານຫີນສາລະພັດມັນຈະຂາຍ ໄມ້ຕອກຄອກຄັນແມ ເອົາຄົນຕ່າງຊາດເຂົ້າມາຢູ່ໃຊ່ໄໝ? ຈີນຈະເປັນຫວຽດໃຫ້ຕ່າງຊາດເຂົາໃຊ່ໄໝ? ອອກບັດປະຊາຊົນໃຫ້ເຂົາ ອອກສຳມະໂນໃຫ້ເຂົາ ອອກໃບທີ່ດິນໃຫ້ເຂົາໃຊ່ໄໝ? ສ້າງຮັ່ງຄູນມີໃຫ້ເຂົາໃຊ່ໄໝ? ແລ້ວກໍໃຫ້ກັບຕົວເອງເປັນພາກລັດໃຊ່ໄໝ? ຫວຽດນາມດຽວນີ້ເຂົາກໍລວຍໝົດແຫຼະ. ຈີນກໍພໍໄດ້ຜົນປະໂຫຍດເນາະ ຄົນທີ່ເຫຼືອກໍໄດ້ ສ້າງຮັ່ງຄູນມີໃຫ້ເຂົາ ໃຫ້ຄົນເອົາຄຳໄປ ບາດປະຊາຊົນຈົນຕາຍ ສ້າງຄວາມຈິບຫາຍໃຫ້ປະຊາຊົນ ບາດຕົວເອງນີ້ຂີ່ລົດລາຄາ 10 ລ້ານບາດ 20 ລ້ານບາດ ຂີ່ໂຊ ຜູ້ມີເງິນຢູ່ທະນາຄານສະວິດເຊີແລນພຸ້ນນະ 860 ລ້ານໂດລາກໍຍັງມີນະ ຜູ້ມີທຸລະກິດຢູ່ເມືອງໄທມີເຍອະແຍະນະ ດຽວນີ້ນະ ຈະເປັນໂຮງແຮມຢູ່ພູເກັດ ໜອງຄາຍ ລາຄາເປັນໝື່ນໆລ້ານ. ເຈົ້າ ອາໂລ ວ່າໄປຕາຍຊະ ເຈົ້າ ເຊີນຕໍ່ເລີຍເດີ. ເປັນທ່ານນະ ເຈົ້າ ສົງໄສສັນຍານທ່ານບໍ່ຄ່ອຍດີເດີ ໃຊ້ເງິນທອງຫັ້ນ ເຈົ້າ ແບບນັ້ນ ຕົວເອງນັ້ນມີທາງຢູ່ສຸກສະໜຸກສະບາຍ ເງິນທອງກໍບໍ່ອຶດບໍ່ຢາກ ຢູ່ທາງໃຊ້ ລົດລາງກໍຢູ່ທາງຂີ່ ເຮືອນຊານກໍຢູ່ທາງຢູ່ ທຸລະກິດກໍຢູ່ທາງ ມີເຕັມບ້ານເຕັມເມືອງ ມີທົ່ວໂລກ. ຂອງຊາວບ້ານເຂົາໄດ້ມີຫຍັງ ເຂົາກໍຈົນຢູ່ ແລ້ວກໍໄປຂູດເຂົາ ເກັບພາສີແດ່ ສາລະພັດກໍຈະເກັບ ໄປຍຶດເອົາດິນເຂົາ ດິນຮົ້ວ ດິນສວນ ດິນໄຮ່ ດິນນາ ດິນເຮືອນ ດິນຊານ ແລ້ວແຕ່ຕົວເອງເຮັດ ແລ້ວຕົວເອງນັ້ນສ້າງກຳໄວ້ຕໍ່ບ້ານຕໍ່ເມືອງ ພາດເຫຼືອແຜ່ນດິນນີ້ນະ ມັນກາຍເປັນພູເຂົາ ມັນເຫຼືອຈາກພູເຂົາແລ້ວ ຈົນລົ້ນພາດເຫຼືອແຜ່ນດິນ ເວນກຳທີ່ສ້າງໄວ້ຫັ້ນ ຈົນນັບບໍ່ໄດ້ດຽວນີ້ຫັ້ນ ທຸກສິ່ງທຸກຢ່າງທີ່ມັນສ້າງໄວ້ນະ 50-60 ປີແລ້ວ ສ້າງເວນສ້າງກຳໄວ້ນີ້ຫັ້ນ ລະບົບເກົ່າມີໃຜຮັ່ງມີລ່ຳລວຍ ບໍ່ມີຜູ້ໃດມີຮອດເງິນຮ້ອຍລ້ານໂດລານະ ເວີຍ ຜູ້ໃດມີທຸລະກິດມາກມາຍ ມາຕົວເອງລະລວຍກວ່າຄົນອື່ນເຂົາ ວູໆໆ ເຮັດໃຫ້ຜູ້ນັ້ນນີ້ລວຍ ເຮັດໃຫ້ຜູ້ນັ້ນນັ້ນລວຍ ບໍ່ວ່າຫວຽດ ບໍ່ວ່າຈີນ ບໍ່ວ່າແຕ່ອອສເຕຣເລຍ ເຮັດໃຫ້ເຂົາລວຍແບບທັງນັ້ນໝົດ ຕົວເອງຫັ້ນ ມັນໜັກໜາສາຫັດ ແຕ່ວ່າ ທຳໄມບໍ່ປ່ຽນແປງການປົກຄອງ ແລະ ທຳໄມໄມ່ມີການເລືອກຕັ້ງ? ກະຊວງພັດທະນານີ້ຄືກັນ ນາຍພົນວັງປາວຂຽນໜັງສືໃຫ້ສີສະຫວາດ ແກ້ວບຸນພັນຢູ່ ເລື່ອງການພັດທະນານີ້ ຕຳຫຼວດໂຈດຫົວເຜິ້ງເລີຍຈ້ະ ມາເຮັດທາງ ສີສະຫວາດ ແກ້ວບຸນພັນ ບອກວ່າ ປິດໄມແດ່ເດີ ຢ່າແມ່ປ້າເດີ ປິດໄມແດ່. ອ້າວ ປ້າໄປ ສີສຸວັນ ແກ້ວບຸນພັນ ບອກວ່າ ເຮັດໄປສັງ ເອົາໄປສັງສູ ກູກໍເປັນພັດທະນາ ກູພັດທະນາກູເອງກໍໄດ້ ມັນຕອບ ນາຍພົນວັງປາວ ສີສຸວັນຕອບມັນ ກູພັດທະນາກູເອງກໍໄດ້ ມັນວ່າບ້ານເມືອງນະ ທັງທີ່ເຂົາຂຽນໜັງສືວ່າ ເລື່ອງການພັດທະນາ ຮ່ວມມືກັນພັດທະນາ ເຮັດອັນໃດມັນຖືກ ເຮັດອັນໃດມັນຜິດ ອັນໃດມັນຊິມີຢູ່ມີກິນ ເຊື່ອໄໝ ໄປຕອບວ່າ ກູຈະເຮັດໄປທຳໄມ ກູຈະເຂົ້າມາທຳໄມ ຂ້ອຍເຮັດເອງກໍໄດ້ ຂ້ອຍສ້າງສາຂ້ອຍເອງກໍໄດ້ ພາສາການສ້າງສາພັດທະນາຫັ້ນ ສີສຸວັນ ແກ້ວບຸນພັນ ເປັນຄົນເວົ້າເອງ ທີ່ນາຍພົນວັງປາວຂຽນໜັງສືໄປຫາເລື່ອງການພັດທະນາບ້ານເມືອງ ມັນບໍ່ໃຊ່ວ່າເຂົາບໍ່ໄດ້ຂຽນ ບໍ່ໄດ້ເຮັດ ບໍ່ໄດ້ວ່າ ເຂົາບໍ່ໄດ້ເຮັດໄດ້ທຳ ເຈົ້າ ມື້ນີ້ມີການຮັບຜິດຊອບ ໄມ່ມີ ນີ້ ປະຕິເສດ ປັດຈຸບັນຍັງບໍ່ໄດ້ບອກ ຍັງບໍ່ໄດ້ອອກມາບອກປະຊາຊົນວ່າເລື່ອງຕົງນີ້ ທີ່ນາຍພົນວັງປາວຂຽນໜັງສືເລື່ອງການພັດທະນານີ້ ເຂົາປິດລັບກັນຢູ່ເລື່ອງຕົງນີ້ ມີແຕ່ຂ້ອຍລະອອກມາເວົ້າຄວາມຈິງທີ່ນີ້ ແລະ ສັນຍາເດ້ ໃນສັນຍາ 11 ກຸມພາ ປີ 1973 ເອີ້ນວ່າສັນຍາລາວໂຮມລາວນີ້ນະ ສັນຍາລາວໂຮມລາວ ພາກັນໂຮມກັນສ້າງສາພັດທະນາ ໃຫ້ຄົນນີ້ມີຢູ່ມີກິນ ບໍ່ໃຫ້ອຶດ ບໍ່ໃຫ້ຢາກ ບໍ່ໃຫ້ອຶດ ບໍ່ໃຫ້ຫິວ ບໍ່ຕ້ອງລົບລາຂ້າຟັນກັນ ເຂົ້າມາສ້າງສາພັດທະນາ ໃຜບໍ່ໃຫ້ເຂົ້າມາ ຄັນເອົາຫວຽດເຂົ້າມາເຂົາບໍ່ໃຫ້ ຄົນຫວຽດເຂົາກໍບໍ່ໃຫ້ສັນຊາດລາວ ລະບອບເກົ່າເຂົາບໍ່ໃຫ້ສັນຊາດລາວເດ້ລະ ຄົນຫວຽດ ຄົນຈີນເຂົາກໍບໍ່ໃຫ້ ຄັນຝ່າຍຊ້າຍຢາກເຂົ້າມາສ້າງສາພັດທະນາ ແລ້ວກໍເຂົາກໍໃຫ້ເຂົ້າເດ້ ດັ່ງນັ້ນມັນຈຶ່ງມີສັນຍາ 21 ກຸມພາ ປີ 1973 ບັດເພິ່ນເຂົ້າມາເດ້ ເພິ່ນມີຫຍັງເຂົ້າມາ ເພິ່ນກໍຖືຄຳຂວັນແລ້ວເຂົ້າມາຈາກພຸ້ນ ຄຳຂວັນເພິ່ນ ໂອ້ຍ ມ່ວນຄືຫຍັງນີ້ຄຳຂວັນ ຢ່າເວົ້າເພິ່ນ ຢ່າເວົ້າເພິ່ນນະ ເວົ້າໝາ 11 ໂຕເຂົ້າມາໂລດນະ ເວົ້າເພິ່ນແລ້ວລາວໃຫ້ຊາດບໍ່ເຂົ້າໃຈ ຟັງກ່ອນດີ ຄຳຂວັນນີ້ ຍາມສຸກ ຂໍໃຫ້ປະຊາຊົນສຸກກ່ອນ ພວກການປະຕິວັດຂໍສຸກທີຫຼັງ ຍາມທຸກ ພວກການປະຕິວັດທຸກກ່ອນ ປະຊາຊົນຈຶ່ງທຸກທີຫຼັງ ແລະໄປຢູ່ໃສອັນໂຕນີ້ຫັ້ນ ໄປຖິ້ມໄວ້ໃສກໍຄຳໂຕນີ້ ຄຳຕົວເອງເອົາເຂົ້າມາຫັ້ນ ມາກິນນ້ຳສາບານນີ້ຊະ ກິນນ້ຳສາບານເຂົ້າມາວຽງຈັນ ສັນຍາ 18 ຂໍ້ ບອກວ່າຈະຊື່ສັດຕໍ່ຊາດ ຈະຊື່ສັດຕໍ່ພໍ່ແມ່ປະຊາຊົນ ຈະຮັບໃຊ້ຊາດບໍລິສຸດຜຸດຜ່ອງຂາວສະອາດ ຈະບໍ່ຄົດບໍ່ລ້ຽວ ຈະບໍ່ຄົດບໍ່ໂກງ ມັນບອກວ່າຢ່າງນັ້ນ ຈະຮັກພະມະຫາກະສັດ ຮັກພໍ່ແມ່ປະຊາຊົນຢ່າງຈິງໃຈ ຢ່າງສຸດອົກສຸດໃຈ ອັນທີ່ແທ້ຈິງ ກິນນ້ຳສາບານ ແລະສັນຍາ 18 ຂໍ້ນີ້ກໍບອກຢູ່ຫັ້ນ ກໍລະບຸຢູ່ ໃຫ້ມີສິດປາກເວົ້າ ໃຫ້ມີສິດຂີດຂຽນ ໃຫ້ມີສິດໂຮມຊຸມນຸມ ໃຫ້ມີສິດມີຊັບສົມບັດຂອງຕົວເອງ ໃຫ້ມີສິດເປັນເຈົ້າທີ່ດິນເຈົ້າສົມບັດຂອງຕົວເອງ ຫຼາຍສິ່ງຫຼາຍຢ່າງ ສັນຍາ 18 ຂໍ້ ຍັງມີຂໍ້ຍ່ອຍເຍອະໆຢູ່ ແລະບັກຫຼາຍໆຂໍ້ຍ່ອຍ ແລ້ວໄປຖິ້ມໃສອັນສັນຍາຫັ້ນ ສັນຍາ 18 ຂໍ້ ຕອບຂ້ອຍແດ່ເດີ ຢາກຮູ້ນະ ລັດຖະບານລາວປັດຈຸບັນໃຫ້ອອກມາຕອບໃນສັນຍາ 18 ຂໍ້ ແລ້ວກິນນ້ຳສາບານນີ້ ປະຢັນຕົວຕົນຕໍ່ພັກເດ້ ແລ້ວໄປຖິ້ມໃສກິນນ້ຳສາບານນະ ສັນຍາຕໍ່ພໍ່ແມ່ປະຊາຊົນຕໍ່ໜ້າເຂົາ ສັນຍາຕໍ່ໜ້າພະ ຫຼາຍຄົນຫຼາຍປະເທດທີ່ເຂົ້າໄປຮ່ວມໃນສັນຍາໂຕນີ້ ແລ້ວໄປຖິ້ມໃສອັນໂຕນີ້ຫັ້ນ ແລ້ວຄຳຂວັນນັ້ນເດ້ ແລ້ວໄປຖິ້ມໃສຄຳຂວັນນັ້ນນະ ກໍງຽບໄປຢູ່ເລື່ອງຄຳຂວັນ ເຈົ້າ ບໍ່ອອກມາວ່າ ອອກມາວ່າເລີຍ ເຈົ້າ ທຸກສິ່ງທຸກຢ່າງ ບັດນີ້ ແລະເອງກໍມີແຕ່ສ້າງຮັ່ງຄູນມີ ລວຍໃຫ້ຕົວເອງ ລວຍໃຫ້ຫວຽດນາມ ເຈົ້າ ອະນຸ ອັນເວລາແມ່ນໃກ້ໝົດແລ້ວເດີ ເຈົ້າ ເລື່ອງນີ້ເດີ ເຈົ້າ ກະຂໍຂອບໃຈເນາະ ສຳລັບທ່ານຄອນທີ່ວ່າເວົ້າປະຫວັດສາດມາໃຫ້ພໍ່ແມ່ປະຊາຊົນ ກະເປັນດັ່ງນີ້ນີ້ແຫຼະພໍ່ແມ່ພີ່ນ້ອງເຮົາ ມາຮອດນີ້ເວລາຊາວໜຸ່ມເຮົາກະໝົດເວລາລົງແລ້ວພໍ່ແມ່ພີ່ນ້ອງ ດັ່ງນັ້ນ ເຈົ້າ ພີ່ນ້ອງປະຊາຊົນ ເບິ່ງຄົນຫຼາຍ ເບິ່ງທີ່ການກະທຳ ເບິ່ງຜູ້ນຳຫຼາຍ ເບິ່ງທີ່ການເສຍສະຫຼະ ພວກນີ້ມັນນຳຜູ້ໃດກັນແທ້? ມັນນຳເອົາຕ່າງຊາດເຂົ້າມາຢ່ຳຢີປະຊາຊົນບໍ່? ຫຼືວ່າມັນນຳເອົາແຕ່ຄອບຄົວມັນ? ສ່ອງເບິ່ງກັນໃຫ້ດີໆ ເຮົາຊິຮູ້ເຖິງການກະທຳຂອງພວກນີ້. ດັ່ງນີ້ລະເຮົາກໍໄດ້ຮູ້ໄດ້ເຂົ້າໃຈແລ້ວວ່າມັນເປັນຢູ່ແບບນີ້ ມັນບໍ່ແມ່ນລະຜູ້ນຳແບບນີ້. ຖ້າຜູ້ນຳແບບນີ້ນະ ແບບນີ້ຊິດີກວ່າ. ມັນບໍ່ແຕກຕ່າງຫຍັງກັບພວກນີ້ ກັບມາເຟຍ ກັບແຄ່ກຸ່ມກ້ອນອຳນາດໜຶ່ງເທົ່ານັ້ນ ທີ່ວ່າມາໃຊ້ກົດເຫຼັກກັບພໍ່ແມ່ພີ່ນ້ອງປະຊາຊົນຢູ່ຝ່າຍດຽວ. ໃຫ້ປະຊາຊົນນະພິຈາລະນາກັນໃຫ້ດີ ທີ່ວ່າໜ່ວຍງານຂອງພັກຂອງລັດລົງແຕ່ລະໝູ່ບ້ານ ແຕ່ລະໝູ່ບ້ານ ແຕ່ລະຕາແສງ ທີ່ມັນລົງໄປນະ ມັນໄປລ້າງສະໝອງປະຊາຊົນ ໃຫ້ເຊື່ອຟັງຄວາມມັນ. ຍຸກນີ້ນະ ມັນຍຸກເທັກໂນໂລຢີ ມັນບໍ່ແມ່ນຍຸກໂຄສະນາຊວນເຊື່ອ. ເຮົາຊອກຫາຄວາມຈິງໄດ້. ເຮົາຕ້ອງການຄວາມຈິງ ພໍ່ແມ່ພີ່ນ້ອງປະຊາຊົນ. ເຮົາບໍ່ຕ້ອງການຄວາມຝັນ ຄຳໂຄສະນາຊວນເຊື່ອພວກນີ້. ດັ່ງນີ້ແລ້ວ ເຮົາຕ້ອງກ້າສະແດງອອກ ກ້າສະແດງຄວາມຄິດເຫັນ ມາ ເຂົ້າມາຫາກັນ. ມັນເຖິງເວລາແລ້ວ ກ່ອນທີ່ວ່າມັນຈະຈິບຫາຍ ທີ່ວ່າຈະຕາຍໄປມາກກວ່ານີ້ ປະຊາຊົນເຮົາ ເຮົາພ້ອມທີ່ວ່າຈະຕໍ່ສູ້ກັບພວກພັກລັດອັນນີ້. ພວກມານ ພວກຊາຕານນີ້ ມັນບໍ່ເຄີຍເຜື່ອແຜ່ຫວັງດີຫຍັງກັບພໍ່ແມ່ພີ່ນ້ອງປະຊາຊົນ. ເອົາ ຂໍຝາກໄວ້ສ່ຳນີ້ເນາະ ທ່ານອາຊອມເນາະ. ເຈົ້າ ຂໍຂອບໃຈເນາະ. ເຈົ້າ ແມ່ນແລ້ວ ກະມີຫຍັງຢາກເພີ່ມເຕີມຕອນທ້າຍ ກະຂໍເຊີນເລີຍເດີ ທ່ານຜູ້ກ້າເດີ. ໄອ້ທ່ານສຸດຫຼໍ່ໄດ້ເວົ້າ ເພິ່ນວ່າຢາກເວົ້າຢູ່. ອໍ ທ່ານສຸດຫຼໍ່ຍັງຢູ່ບໍ່ເດເນາະ? ຍັງຢູ່ຢູ່. ເຈົ້າ ເຈົ້າ ເອົາໃຫ້ເພິ່ນ ຂໍເຊີນເລີຍເດີ ທ່ານສຸດຫຼໍ່ ປະກອບຄວາມຄິດຄວາມເຫັນ. ເຈົ້າ ສົງໄສວ່າເພິ່ນກະ ບໍ່ ທ່ານສຸດຫຼໍ່ ເຮົາຊິເວົ້າເນາະບາດນີ້. ອັນນີ້ແຫຼະພີ່ນ້ອງ ໃຫ້ມາຄິດມາເບິ່ງກັນຫັ້ນແຫຼະເນາະ ກັບການກະທຳຂອງລັດຖະບານນີ້ນະ. ເພາະວ່າປັດຈຸບັນນີ້ກໍຄືເຮົາເຫັນກັນຢູ່ແຫຼະ ຖ້າວ່າພວກເຮົາບໍ່ຮ່ວມໄມ້ຮ່ວມມືກັນແຫຼະ ເປົ້າໝາຍຄືແບບຈະໂຄ່ນລົ້ມເລີຍອັນນີ້ເນາະ. ແຕ່ຈຳເປັນຈະຕ້ອງເຮັດໄປຕາມຂັ້ນຕອນກ່ອນ ພໍ່ແມ່ພີ່ນ້ອງ. ຄືຂ້າພະເຈົ້າເວົ້າແຫຼະ ໃນໃຈຂອງຂ້າພະເຈົ້ານີ້ບໍ່ຢາກເອົາໄວ້ແລ້ວ ເອົາໄວ້ມັນກໍເປັນລາງ ເອົາໄວ້ເຮັດຫຍັງ? ເອົາໄວ້ກໍເປືອງພາສີປະຊາຊົນຊື່ ໆ. ຖ້າວ່າເອົາໄວ້ແລ້ວ ຄືເປັນຈະງຽດຈັງໄລ ເປັນເຄາະເປັນເວນເປັນກຳໃຫ້ແກ່ປະເທດຊາດບ້ານເມືອງຂອງເຮົາ. ພວກນີ້ນະມັນເປັນພວກຂີ້ບາບ ພໍ່ແມ່ພີ່ນ້ອງ. ພວກລັດຖະບານຂີ້ບາບ ພວກລັດຖະບານເວນ ລັດຖະບານກຳ ອັນນີ້ນະ ພໍ່ແມ່ພີ່ນ້ອງ. ພວກເຮົາຄວນຈະລຸກຂຶ້ນມາເວົ້າ ມາຈັບໄມ້ຈັບມືຖືແຂນກັນ ຂັບໄລ່ຜະເດັດການ. ໃນໃຈຂອງຂ້ານ້ອຍນີ້ບໍ່ຢາກເອົາໄວ້ແລ້ວ ແຕ່ຖ້າວ່າມື້ໃດພໍ່ແມ່ພີ່ນ້ອງປະຊາຊົນ ແລະ ຊາວໜຸ່ມ ຍິງ ແລະ ຊາຍທົ່ວປະເທດ ພ້ອມເປັນມົກເປັນໃຈມື້ໃດມື້ນັ້ນແຫຼະ ເຮົາຕາມກຽບຄໍພວກມັນ ພໍ່ແມ່ພີ່ນ້ອງ ທີ່ມັນທຳກັບພໍ່ແມ່ພີ່ນ້ອງເຮົາ ກໍຄືເຫັນໆກັນຢູ່ ຕາຍໄປບໍ່ແມ່ນ ແມ່ນແຫຼະ ເທົ່າໃດເນາະ ພໍ່ແມ່ພີ່ນ້ອງ. ສະເພາະຂ້າພະເຈົ້ານີ້ຂໍຢ້ຳເລີຍວ່າບໍ່ຢາກເອົາໄວ້ ຂໍໃຫ້ພໍ່ແມ່ພີ່ນ້ອງຊາວໜຸ່ມລາວ ຍິງ ແລະ ຊາຍເປັນໃຈເທົ່ານັ້ນແຫຼະ. ເຮົາພ້ອມ ເຮົາພ້ອມແລ້ວ ປັດຈຸບັນນີ້ພ້ອມ ພ້ອມແລ້ວ ກັບພວກມັນ. ເອົາ ອັນນີ້ເຮົາຕອບ ອັນນີ້ຂ້າພະເຈົ້າຢາກຂໍສາບແສງເຖິງທີ່ວ່າບັນຫາລັດຖະບານລາວເນາະ ເຈົ້າ ທີ່ກ່ຽວກັບບັນຫາທີ່ວ່າເຮັດໃຫ້ກັບປະຊາຊົນມີຄວາມເດືອດຮ້ອນເນາະ ມັນຍ້ອນສາເຫດທີ່ວ່າລັດຖະບານພວກນີ້ນີ້ລ້ວນແຕ່ສັດເດຍລະສານ ໃຫ້ຜົນກະທົບ ແລະ ເສຍຫາຍຊັບສົມບັດຂອງປະເທດຊາດ ແລະ ບ້ານເມືອງ. ເຈົ້າ ກໍຍັງບໍ່ແລ້ວ ເຮັດໃຫ້ປະຊາຊົນອີກຈິບຫາຍຕາຍຕື່ມ. ນີ້ແຫຼະຂ້າຄົນລາວທັງປວງ ເຫັນແກ່ແຕ່ຊາດອື່ນ ເຫັນແກ່ແຕ່ຜົນປະໂຫຍດສ່ວນຕົວຂອງພວກນາຍົກກຸ່ມນີ້ ບໍ່ຄິດເຖິງປະຊາຊົນ ເຮັດນາໃສ່ກະດູກສັນຫຼັງປະຊາຊົນ ກິນເງິນພາສີຂອງປະຊາຊົນ. ພວກສັດນີ້ແຫຼະແປກປະຫຼາດ. ເຈົ້າ ໂລກເຂົາບໍ່ມີໃນໂລກ ປະເທດອື່ນບໍ່ມີດອກ ມີແຕ່ປະເທດລາວຢ່າງດຽວ ພວກນີ້. ນີ້ແຫຼະ ໃຫ້ທ່ານບັນດາປະຊາຊົນທັງຫຼາຍ ຜູ້ທີ່ສູນເສຍຍິ່ງໃຫຍ່ໃນປະເທດລາວນີ້ ຕອນນີ້ໃຫ້ພະຍາຍາມລຸກຮືຂຶ້ນ. ຂ້າພະເຈົ້າຊິຂໍຈັບມືຖືແຂນ ຊ່ວຍເປັນຂະບວນການ ຊາວໜຸ່ມເຮົານີ້ມີກຳລັງໃຈທຸກຄົນ ຄວາມພ້ອມຈະຊ່ວຍເຫຼືອເອົາບ້ານເກີດເມືອງນອນ. ຂໍໃຫ້ພໍ່ແມ່ປະຊາຊົນທີ່ວ່າຜູ້ທີ່ລົ້ມຕາຍຫາຍເສຍໄປຫັ້ນ ລຸກຂຶ້ນມາ. ຂ້າພະເຈົ້າຊິເປັນຕົວແທນໃນສັງຄົມຕໍ່ໆໄປ ພ້ອມທັງທົ່ວປະເທດ. ເຈົ້າ. ຢ່າໃຫ້ເອົາຊາດອື່ນທີ່ອື່ນເຂົາທີ່ມາສຶກສາແລ້ວ ເປັນເຈັກເປັນຈີນ ເຊື້ອສາຍຕະກຸນໃຜ ພວກນີ້ແຫຼະບໍ່ຄຳນຶງເຖິງຊາດ ແລະ ສາສະໜາ ແລະ ພະມະຫາກະສັດ ຄາວສະໄໝພະມະຫາກະສັດເຮົາມີວ່າບໍ່ເຄີຍເປັນຈັ່ງຊີ້ ເພິ່ນສູນເສຍບໍ່ໄດ້ໃຫຍ່ ເພິ່ນສູນເສຍຈາກ ກໍຍ້ອນວ່າເປັນຫ່ວງເປັນໃຍນຳປະຊາຊົນ ເພິ່ນຕ້ອງການ ເພິ່ນບໍ່ໄດ້ອອກຈາກ ຍ້ອນເປັນຫ່ວງນຳປະຊາຊົນ. ອັນນີ້ວ່າແຕ່ເພິ່ນສະຫຼາດສ່ອງໃສ ຕົວະປະເທດນັ້ນ ຕົວະປະເທດນົກມື ມັນສະຫຼາດສ່ອງໃສຈິງໃດ ມາເບິ່ງກາຍມັນສະຫຼາດ ຈົນຂ້າປະຊາຊົນ ຂ້າລູກຂ້າເຕົ້າຕົວເອງ ພວກສັດດັ່ງກ່າວ. ເຈົ້າ. ໃຫ້ທ່ານ ແລະ ປະຊາຊົນທັງໃນ ແລະ ທັງນອກ ໄດ້ຮ່ວມຈິດຮ່ວມໃຈກັນ ມີຫຍັງກໍໄດ້ ຢ່າເອົາໄວ້ມັນພໍ ໃຫ້ຈັບມືຖືແຂນກັນ ຕ້ອງສູ້ມັນຢ່າງດຽວ. ຄັນວ່າເຮົາມີຄວາມສະໝານສາມັກຄີ ຄືຂ້າພະເຈົ້າເວົ້າ ໂອເຄ ວັນໜຶ່ງໂລກເຂົາຈະເບິ່ງຢູ່ແລ້ວ ເຂົາຈະຕິດຕາມບັນຫາຢູ່ແລ້ວ ກັບພວກສັດດັ່ງກ່າວນີ້ ພວກກຸ່ມປະເທດລາວ. ເຈົ້າ. ເຂົາບໍ່ເອົາໄວ້ປະເທດອື່ນໆທີ່ມີການສໍ້ລາດບັງຫຼວງ ຄໍຣັບຊັນນີ້ ຄືປະຊາຊົນລຸກຮືຄືຈົບໂລດ. ພວກຄໍຣັບຊັນນີ້ແນ່ນອນ ເຂົາຕ້ອງໝາຍຫົວໄວ້ແລ້ວ ຂີດບັນຊີດຳໄວ້ແລ້ວ ກຸ່ມປະເທດລາວນີ້ອອກຈາກປະເທດບໍ່ໄດ້ ປັດຈຸບັນນີ້. ຂ້າພະເຈົ້າຊິບອກຕົງໆໂລດ ຝາກເຖິງທາງປະທານປະເທດ ຝາກເຖິງແກນນຳໃນກຸ່ມປະເທດລາວ ຂາຍຊາດ ຊັບສົມບັດ ເອົາເງິນເຂົ້າໄປໃຊ້ຕຳແໜ່ງອື່ນໆ ເຈົ້າ ປະໂຫຍດສ່ວນຕົວ ແລ້ວບໍ່ເບິ່ງປະຊາຊົນ ແລ້ວເບິ່ງການຊ່ວຍເຫຼືອປັດຈຸບັນ ເບິ່ງນາຍົກນັ່ງເຄື່ອງບິນໄປຕິ ໂອ້ຍ ຂ້າພະເຈົ້າເປັນໜ້າລະອາຍໃຈ ເບິ່ງເຂົາລົ້ມຕາຍຫາຍເສຍ ແມ່ນາງໜຶ່ງເຈ້ຍລູກຂຶ້ນດຶງເຂົ້າເຮືອ ເອີຍ ໃຫ້ແມ່ ໂອ້ຍ ຕອນນີ້ເຂົາວ່າສົງສານແມ່ ຍັງຄ້າງຢູ່ຕິດກົກໄມ້ຢູ່ ເຮືອຊິໄປເອົາກໍບໍ່ມີ ເຈົ້າຊິເຮັດຢ່າງໃດ? ຂ້າພະເຈົ້າຕາມມື້ເລີຍໃນລາຍການປະສົງ ຈົນໜ້າລາຍ ຈົນນ້ຳຕາຕົກ ທີ່ເປັນຫ່ວງ ເຈົ້າ ຊາດຄົນລາວ. ເຈົ້າ. ມັນເຫັນແຕ່ຊາດອື່ນພວກນີ້ ແມ່ນ ມັນບໍ່ເຫັນແກ່ຊາດຕົວເອງ. ເຈົ້າ. ເຮົາເວົ້າຂຶ້ນໄປ ເຮົາເປັນການປະຕິການຢ່າງໃດ ມີປະຕິການ ເຂົາເພິ່ນມີປະຕິການພາສາ ພວກເຮົາມາຢູ່ ເຮົາບໍ່ໄດ້ຂາຍ ໃຫ້ທ່ານພິຈາລະນາ ພວກສັດນະລົກ ເບິ່ງບັກຄຸນຍັງ ບັກບົວລິດ ພວກບັກຄຳຕອກຄຳໄຕນີ້ ຄືເຮັດຫຍັງ ສ້າງຫຍັງ ຄືມີຄອບຄົວຂອງມັນ ຂ້າພະເຈົ້າສາບແຊ່ງມັນຢ່າງ ເຈົ້າ ເຫຼືອໃຈລະອາຍໃຈ. ເຈົ້າ ຂໍໂທດຫຼາຍເດີທ່ານສຸດຫຼໍ່ ສັນຍານຂອງທ່ານເລີ່ມບໍ່ດີແລ້ວເດີບາດນີ້. ເຈົ້າ ສັນຍານເລີ່ມບໍ່ດີແລ້ວເດີບາດນີ້. ພໍ່ແມ່ພີ່ນ້ອງເອີຍ ຢ່າມັນໄວ ຕາມກັນແລ້ວ. ເຈົ້າ ເຈົ້າ ຂໍຂອບໃຈຫຼາຍສຳລັບທ່ານສຸດຫຼໍ່. ມາຮອດນີ້ ພໍ່ແມ່ພີ່ນ້ອງ ລາຍການຊາວໜຸ່ມເຮົາກະໄດ້ໝົດເວລາລົງແລ້ວ. ເຈົ້າ ໝົດເວລາລົງແລ້ວເດີທຸກຄົນ. ເຈົ້າ ກະຕອນທ້າຍນີ້ກະແມ່ນຢາກຝາກນຳພໍ່ແມ່ປະຊາຊົນເຮົາຫັ້ນ ວ່າໃຫ້ຮັກສາເນື້ອຮັກສາຕົວເດີ ຢູ່ລອດປອດໄພຈາກໄພພິບັດນ້ຳຖ້ວມທີ່ເກີດຈາກການເຂື່ອນມັນແຕກນີ້ ຈາກການສຳປະທານເຂື່ອນນີ້. ກໍຂໍໃຫ້ພໍ່ແມ່ພີ່ນ້ອງຢູ່ລອດປອດໄພ ແລະ ໃຫ້ພໍ່ແມ່ພີ່ນ້ອງເຮົາທວງຖາມເອົາຜົນເສຍຫາຍຫັ້ນ ຜົນກະທົບຫັ້ນ ຈາກພວກນາຍທຶນ ຫຼືວ່າລັດຖະບານ ພາກສ່ວນທີ່ກ່ຽວຂ້ອງ ພາກໃດກໍແລ້ວແຕ່ ພໍ່ແມ່ພີ່ນ້ອງ ແມ່ນເຮົາຕ້ອງໄດ້ຊັກໄດ້ຖາມເອົາທຸກສິ່ງທຸກຢ່າງ ນັບຕັ້ງແຕ່ຫົວໄຮ່ປາຍນາເຮົາ ເຮົາຕ້ອງໄດ້ເອົາເດ້ ພໍ່ແມ່ພີ່ນ້ອງ. ເສຍຫາຍສ່ຳໃດ ເຮົາຕ້ອງໄດ້ເອົາອັນນີ້ ເອົາຄືນໝົດ ພໍ່ແມ່ພີ່ນ້ອງ. ເຮົາຕ້ອງສູ້ເອົາອັນນີ້. ກະມີແຕ່ຊາວໜຸ່ມລາວເຮົາກະຕ້ອງຂໍເອົາໃຈຊ່ວຍພໍ່ແມ່ປະຊາຊົນ. ມີຫຍັງກະພວກເຮົາກະຊິແບ່ງປັນກັນກິນດອກ ພໍ່ແມ່ພີ່ນ້ອງ, ແບ່ງກັນເປັນກັນຊ່ວຍອັນນີ້ ຊ່ວຍເຫຼືອພໍ່ແມ່ປະຊາຊົນເຮົາ. ກະຂໍໃຫ້ພໍ່ແມ່ປະຊາຊົນເຮົາຢູ່ລອດປອດໄພເດີ. ຂໍຂອບໃຈທຸກທ່ານເດີ. ເຈົ້າ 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 ເຈົ້າ.